ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນເຊົ້າຂອງວັນອັງຄານ ວັນທີ 27 ມັງກອນ 2026 ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ຜົນຢ້ຽມ ພ້ອມດ້ວຍເອກະສັນ ທິບພະຈັກ. ເຈົ້າ ສະບາຍດີ. ສະບາຍດີຕອນເຊົ້າເອກະສັນ. ເຈົ້າ ເຈົ້າ ທ່ານຜູ້ຊົມ ສຳລັບຂ່າວພາກນີ້ ເຮົາກໍມີຫຼາຍຂ່າວທີ່ສຳຄັນມານຳສະເໜີ ທັງຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ພ້ອມດຽວກັນນັ້ນ ເຮົາກໍຍັງມີຂ່າວການເປີດງານເທດສະການອາຫານລາວ ເຊິ່ງເພິ່ນໄດ້ໄຂຂຶ້ນແລ້ວໃນມື້ວັນທີ 26 ມັງກອນ 2026. ສຳລັບປີນີ້ມີຮ້ານຄ້າທີ່ເຂົ້າຮ່ວມ 180 ກວ່າຮ້ານຄ້າ, ຄາດວ່າຈະມີເງິນໝູນວຽນໃນງານປະມານ 10 ຕື້ກີບ. ໂອ້ ຖືວ່າຫຼາຍສົມຄວນ ເຈົ້າ ເນາະ. ເຈົ້າ ພ້ອມກັນນີ້ພວກເຮົາກໍຍັງມີກິດຈະກຳກ້າເບ້ຍໄມ້ ລະຫວ່າງນັກສຶກສາມະຫາວິທະຍາໄລແຫ່ງຊາດ ເຈົ້າ ຂອງລາວເຮົານີ້ແຫຼະ ກັບນັກສຶກສາມະຫາວິທະຍາໄລຜູ້ຍິງຈາກນະຄອນຫຼວງເຊອຸນ ສາທາລະນະລັດເກົາຫຼີ. ເຈົ້າ ວັນນີ້ພວກເຮົາມາເລີ່ມທີ່ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ພ້ອມດ້ວຍພັນລະຍາ ແລະ ຄະນະຜູ້ແທນຂັ້ນສູງຂອງລາວ ໄດ້ເດີນທາງຢ້ຽມຢາມລັດຖະກິດສາທາລະນະລັດສັງຄົມນິຍົມຫວຽດນາມ ເພື່ອເພີ່ມທະວີ ແລະ ຮັດແໜ້ນສາຍພົວພັນຮ່ວມມືຂອງທັງສອງຝ່າຍ. ໂດຍຕອບສະໜອງຕາມຄຳເຊື້ອເຊີນຂອງສະຫາຍ ໂຕ ເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ພ້ອມດ້ວຍພັນລະຍາ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍພັນລະຍາ ແລະ ຄະນະຜູ້ແທນຂັ້ນສູງ ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເດີນທາງຢ້ຽມຢາມລັດຖະກິດສາທາລະນະລັດສັງຄົມນິຍົມຫວຽດນາມ ແຕ່ວັນທີ 26 ຫາ 27 ມັງກອນ 2026 ເພື່ອຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ. ການຢ້ຽມຢາມໃນຄັ້ງນີ້ແມ່ນເປັນຄັ້ງທຳອິດ ພາຍຫຼັງໄດ້ຮັບການເລືອກຕັ້ງໃຫ້ດຳລົງຕຳແໜ່ງເປັນເລຂາທິການໃຫຍ່ພັກປະຊາຊົນປະຕິວັດລາວສະໄໝທີ 12 ໃນຕົ້ນເດືອນມັງກອນ 2026 ຜ່ານມາ. ພິທີຕ້ອນຮັບຢ່າງເປັນທາງການໄດ້ຈັດຂຶ້ນຢ່າງອົບອຸ່ນ ແລະ ສົມກຽດ ໃນຕອນເຊົ້າຂອງວັນທີ 26 ມັງກອນ 2026 ທີ່ທຳນຽບປະທານປະເທດ, ໂດຍມີສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມພັນລະຍາ ແລະ ສະຫາຍ ໂຕ ເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ພ້ອມພັນລະຍາ ພ້ອມດ້ວຍຄະນະຜູ້ແທນຂັ້ນສູງຂອງທັງສອງຝ່າຍເຂົ້າຮ່ວມ. ຫຼັງຈາກນັ້ນ, ສອງເລຂາທິການໃຫຍ່ພ້ອມດ້ວຍຄະນະໄດ້ດຳເນີນການພົບປະສອງຝ່າຍຢ່າງເປັນທາງການ ເພື່ອຕີລາຄາການພົວພັນຮ່ວມມືສອງຝ່າຍໃນໄລຍະຜ່ານມາ, ພ້ອມທັງປຶກສາຫາລື ແລະ ກຳນົດທິດທາງຮ່ວມມືໃນຕໍ່ໜ້າ. ໃນໂອກາດນີ້, ສອງຝ່າຍໄດ້ແຈ້ງສະພາບການພາຍໃນຂອງປະເທດຕົນໃຫ້ກັນຊາບ, ພ້ອມທັງໄດ້ສະແດງຄວາມຊົມເຊີຍຕໍ່ບັນດາຜົນສຳເລັດຂອງການພັດທະນາເສດຖະກິດສັງຄົມ ທີ່ສອງປະເທດຍາດມາໄດ້ໃນຊຸມປີຜ່ານມາ, ໂດຍສະເພາະແມ່ນຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ກໍຄືຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຂອງພັກຄອມມູນິດຫວຽດນາມຄັ້ງທີ 14 ທີ່ໄດ້ອັດລົງຢ່າງສະຫງ່າງາມໃນເດືອນມັງກອນນີ້. ພ້ອມນີ້, ສອງຝ່າຍໄດ້ຕີລາຄາສູງຕໍ່ສາຍພົວພັນ ແລະ ການຮ່ວມມືລະຫວ່າງສອງປະເທດລາວ-ຫວຽດນາມ ທີ່ສືບຕໍ່ໄດ້ຮັບການເພີ່ມພູນຄູນສ້າງ ແລະ ພັດທະນາເຂົ້າສູ່ລວງເລິກຢ່າງບໍ່ຢຸດຢັ້ງໃນທຸກຂົງເຂດວຽກງານ, ເປັນຕົ້ນແມ່ນ ການພົວພັນທາງດ້ານການເມືອງ ສືບຕໍ່ມີຄວາມໄວ້ເນື້ອເຊື່ອໃຈກັນໃນລະດັບສູງສຸດ, ວຽກງານການຕ່າງປະເທດ, ປ້ອງກັນຊາດ, ປ້ອງກັນຄວາມສະຫງົບ ສືບຕໍ່ເປັນເສົາຄ້ຳທີ່ໝັ້ນຄົງໃນການພົວພັນສອງຝ່າຍ. ມູນຄ່າການຄ້າສອງປະເທດກໍມີການເຕີບໂຕໃນຕົວເລກທີ່ໜ້າເພິ່ງພໍໃຈ ແລະ ບັນດາໂຄງການຮ່ວມມືຍຸດທະສາດກໍໄດ້ຮັບການຈັດຕັ້ງປະຕິບັດຢ່າງມີປະສິດທິຜົນ, ໂດຍສະເພາະໃນໄລຍະທ້າຍປີ 2025 ຫາຕົ້ນປີ 2026 ນີ້. ພິເສດ, ສອງຝ່າຍໄດ້ຢືນຢັນເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດ ໃຫ້ນັບມື້ໄດ້ຮັບການຂະຫຍາຍຍິ່ງໆຂຶ້ນ. ສອງຝ່າຍໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດຂອງການພົບປະປະຈຳປີ 2026 ລະຫວ່າງສອງກົມການເມືອງລາວ-ຫວຽດນາມ ທີ່ໄດ້ກຳນົດທິດທາງຍຸດທະສາດໃນການຮ່ວມມືໃນໄລຍະໃໝ່ ໃຫ້ມີຄວາມແທດເໝາະຕົວຈິງ ແລະ ມີໝາກຜົນກວ່າເກົ່າ, ກໍຄືຜົນສຳເລັດຂອງກອງປະຊຸມຄັ້ງທີ 48 ຂອງຄະນະກຳມະການຮ່ວມມືທະວີພາຄີ ລະຫວ່າງສອງລັດຖະບານ ທີ່ໄດ້ສ້າງບາດກ້າວບຸກທະລຸໃໝ່ໃນການຊຸກຍູ້ບັນດາໂຄງການຮ່ວມມືດ້ານເສດຖະກິດ, ວັດທະນະທຳ ແລະ ວິທະຍາສາດເຕັກນິກໃຫ້ມີຄວາມຄືບໜ້າ. ສຳລັບທິດທາງແຜນການຮ່ວມມືໃນຕໍ່ໜ້າ, ສອງເລຂາທິການໃຫຍ່ລາວ-ຫວຽດນາມ ເຫັນດີຈະສືບຕໍ່ຮັກສາມູນເຊື້ອການແລກປ່ຽນຢ້ຽມຢາມ ແລະ ການພົບປະເຊິ່ງກັນແລະກັນ ລະຫວ່າງການນຳຂັ້ນສູງຂອງສອງພັກ, ສອງລັດ ກໍຄືບັນດາກະຊວງ, ຂະແໜງການ, ນັບແຕ່ສູນກາງຮອດທ້ອງຖິ່ນຢ່າງເປັນປົກກະຕິ, ໂດຍເນັ້ນໃສ່ການຍົກສູງຄຸນນະພາບ ແລະ ລົງເລິກການຮ່ວມມືທີ່ມີລັກສະນະຍຸດທະສາດ, ສືບຕໍ່ຮັດແໜ້ນການພົວພັນຮ່ວມມື ແລະ ປະສານສົມທົບກັນຢ່າງໃກ້ຊິດໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ສືບຕໍ່ສຸມໃສ່ສ້າງເງື່ອນໄຂອຳນວຍຄວາມສະດວກ ເພື່ອຊຸກຍູ້ການເຊື່ອມໂຍງພື້ນຖານເສດຖະກິດຂອງທັງສອງປະເທດໃຫ້ເປັນຮູບປະທຳ, ໂດຍສະເພາະແມ່ນການເລັ່ງລັດໂຄງການທາງດ່ວນວຽງຈັນ, ຕໍ່ເອົາໃຈໃສ່ໂຄສະນາເຜີຍແຜ່ ແລະ ສຶກສາອົບຮົມປະຊາຊົນ, ໂດຍສະເພາະແມ່ນຄົນຮຸ່ນໜຸ່ມ ໃຫ້ມີຄວາມເຂົ້າໃຈຢ່າງເລິກເຊິ່ງເຖິງຕົ້ນກຳເນີດ, ຄຸນຄ່າ ແລະ ຄວາມໝາຍສຳຄັນທາງປະຫວັດສາດຂອງສາຍພົວພັນພິເສດລາວ-ຫວຽດນາມ. ພ້ອມທັງສືບຕໍ່ກຽມຄວາມພ້ອມຮອບດ້ານ ເພື່ອສະເຫຼີມສະຫຼອງປີສາມັກຄີມິດຕະພາບລາວ-ຫວຽດນາມປີ 2027. ເນື່ອງໃນໂອກາດວັນສ້າງຕັ້ງສາຍພົວພັນການທູດຄົບຮອບ 65 ປີ ແລະ ວັນເຊັນສົນທິສັນຍາມິດຕະພາບ ແລະ ການຮ່ວມມືຄົບຮອບ 50 ປີ ໃຫ້ມີເນື້ອໃນອຸດົມສົມບູນ ແລະ ມີຄວາມໝາຍອັນເລິກເຊິ່ງ. ໃນໂອກາດນີ້, ສະຫາຍ ໂຕເລິມ ເລຂາທິການໃຫຍ່ພັກຄອມມູນິດຫວຽດນາມ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ສະແດງຄວາມຊົມເຊີຍຕໍ່ສະຫາຍ ທອງລຸນ ສີສຸລິດ ທີ່ສືບຕໍ່ໄດ້ຮັບການເລືອກຕັ້ງໃຫ້ດຳລົງຕຳແໜ່ງເປັນເລຂາທິການໃຫຍ່ພັກປະຊາຊົນປະຕິວັດລາວສະໄໝທີ 12 ພ້ອມທັງໄດ້ຕີລາຄາສູງຕໍ່ການຢ້ຽມຢາມຄັ້ງນີ້, ເຊິ່ງເປັນປະເທດທຳອິດຂອງການເຄື່ອນໄຫວວຽກງານການຕ່າງປະເທດຂອງສະຫາຍ ທອງລຸນ ສີສຸລິດ, ທັງເປັນການສະແດງໃຫ້ເຫັນເຖິງຄວາມມີຊີວິດຊີວາຂອງສາຍພົວພັນພິເສດທີ່ບໍ່ຄືໃຜ ແລະ ບໍ່ມີໃຜຄື. ໃນຂະນະດຽວກັນ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກໍໄດ້ສະແດງຄວາມຂອບໃຈຕໍ່ຄຳເຊື້ອເຊີນ ແລະ ການຕ້ອນຮັບອັນອົບອຸ່ນໃນຄັ້ງນີ້, ພ້ອມທັງໄດ້ສະແດງຄວາມຊົມເຊີຍຕໍ່ສະຫາຍ ໂຕເລິມ ທີ່ສືບຕໍ່ໄດ້ຮັບການເລືອກຕັ້ງໃຫ້ດຳລົງຕຳແໜ່ງເປັນເລຂາທິການໃຫຍ່ພັກຄອມມູນິດຫວຽດນາມສະໄໝທີ 14 ເຊັ່ນດຽວກັນ. ພ້ອມນັ້ນກໍໄດ້ສະແດງຄວາມຂອບໃຈຢ່າງຈິງໃຈ ແລະ ຄວາມຮູ້ບຸນຄຸນຢ່າງລົ້ນເຫຼືອຕໍ່ພັກ, ລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ທີ່ຍາມໃດກໍໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງສະເໝີຕົ້ນສະເໝີປາຍ. ແຕ່ໄລຍະແຫ່ງການຕໍ່ສູ້ກູ້ຊາດໃນເມື່ອກ່ອນ ກໍຄືໃນພາລະກິດແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນປັດຈຸບັນ. ໃນຕອນທ້າຍ, ສະຫາຍເລຂາທິການໃຫຍ່ ທອງລຸນ ສີສຸລິດ ກໍໄດ້ເຊື້ອເຊີນສະຫາຍເລຂາທິການໃຫຍ່ ໂຕເລິມ ພ້ອມດ້ວຍພັນລະຍາ ແລະ ຄະນະຜູ້ແທນຂັ້ນສູງຂອງສາທາລະນະລັດສັງຄົມນິຍົມຫວຽດນາມ ເດີນທາງມາຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນລະຫວ່າງວັນທີ 5 ຫາທີ 6 ກຸມພາ 2026 ທີ່ຈະມາເຖິງນີ້. ພາຍຫຼັງສຳເລັດການພົບປະ, ສອງເລຂາທິການໃຫຍ່ລາວ-ຫວຽດນາມ ກໍໄດ້ເຂົ້າຮ່ວມເປັນສັກຂີພິຍານໃນພິທີລົງນາມເອກະສານຮ່ວມມືສອງຝ່າຍຈຳນວນສອງສະບັບຄື: ໜຶ່ງ, ຂໍ້ຕົກລົງການຮ່ວມມືລະຫວ່າງຫ້ອງວ່າການສູນກາງພັກປະຊາຊົນປະຕິວັດລາວ ກັບຫ້ອງວ່າການສູນກາງພັກຄອມມູນິດຫວຽດນາມ ໃນໄລຍະປີ 2026 ຫາ 2030 ແລະ ສອງ, ບັນທຶກການຮ່ວມມືລະຫວ່າງອົງຄະນະພັກອົງການປົກຄອງນະຄອນຫຼວງວຽງຈັນ ແລະ ອົງຄະນະພັກອົງການປົກຄອງນະຄອນຫຼວງຮ່າໂນ້ຍ ໃນໄລຍະປີ 2026 ຫາ 2030. ທ່ານຜູ້ຊົມ, ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ ໄດ້ອັດລົງດ້ວຍຜົນສຳເລັດຢ່າງຈົບງາມ. ກອງປະຊຸມໄດ້ເປັນເອກະພາບເລືອກເອົາສະຫາຍ ໂຕເລິມ ເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມສະໄໝທີ 14. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ ໄດ້ປິດລົງດ້ວຍຜົນສຳເລັດຢ່າງສະຫງ່າງາມ ໃນຕອນແລງວັນທີ 23 ມັງກອນ ປີ 2026 ຢູ່ຫໍປະຊຸມແຫ່ງຊາດນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ ພາຍໃຕ້ຫົວຂໍ້ ພາຍໃຕ້ທຸງໄຊອັນສະຫງ່າລາສີຂອງພັກ, ສຸມທຸກກຳລັງກາຍກຳລັງໃຈ ປະຕິບັດບັນດາເປົ້າໝາຍພັດທະນາປະເທດຊາດຈົນເຖິງປີ 2030 ໃຫ້ສຳເລັດຜົນ, ເປັນເຈົ້າຕົນເອງທາງດ້ານຍຸດທະສາດ, ກຸ້ມຕົນເອງ, ໝັ້ນໃຈ, ກ້າວຂຶ້ນຢ່າງແຂງແຮງ ໃນສັກກະລາດແຫ່ງການບຸກບືນຂຶ້ນຂອງຊາດ ເພື່ອສັນຕິພາບ, ເອກະລາດ, ປະຊາທິປະໄຕ, ຮັ່ງມີເຂັ້ມແຂງ, ສີວິໄລ ແລະ ຜາສຸກ, ກ້າວຂຶ້ນສູ່ລະບອບສັງຄົມນິຍົມຢ່າງໜັກແໜ້ນ. ໂດຍມີນັກປະຕິວັດອາວຸໂສ, ວີລະຊົນແຫ່ງຊາດ, ພ້ອມດ້ວຍສະມາຊິກພັກສົມບູນ 1,500 ກວ່າສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກທົ່ວປະເທດ 5.6 ລ້ານກວ່າສະຫາຍ ແລະ ແຂກຖືກເຊີນເຂົ້າຮ່ວມ. ກອງປະຊຸມຄັ້ງປະຖົມມະລຶກຂອງຄະນະບໍລິຫານງານສູນກາງພັກສະໄໝທີ 14 ໄດ້ເປັນເອກະພາບເລືອກຕັ້ງເອົາກຳມະການສົມບູນສູນກາງພັກ 180 ສະຫາຍ, ກຳມະການສຳຮອງສູນກາງພັກ 20 ສະຫາຍ, ກຳມະການກົມການເມືອງສູນກາງພັກ 19 ສະຫາຍ, ຄະນະເລຂາທິການສູນກາງພັກ 13 ສະຫາຍ ເປັນເອກະພາບເລືອກເອົາສະຫາຍ ໂຕ ເລິມ ເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມສະໄໝທີ 14. ໃນກອງປະຊຸມໃຫຍ່ຄັ້ງນີ້ ໄດ້ຮັບຮອງເອົາແຜນນະໂຍບາຍ, ນະໂຍບາຍສີ່ຂາດ ແລະ ບັນດາທິດທາງໃຫຍ່, ໜ້າທີ່ຈຸດສຸມ, ບັນດາບຸກທະລຸຍຸດທະສາດ ເພື່ອສ້າງສາພັດທະນາປະເທດຊາດຢ່າງວ່ອງໄວ, ຍືນຍົງ ແລະ ປົກປັກຮັກສາປະເທດສັງຄົມນິຍົມຫວຽດນາມໃນສະພາບການໃໝ່. ໃນນັ້ນໄດ້ກຳນົດການພັດທະນາເສດຖະກິດສັງຄົມ, ການປົກປັກຮັກສາສິ່ງແວດລ້ອມເປັນໃຈກາງ, ກໍ່ສ້າງພັກເປັນແກ່ນສານ, ພັດທະນາວັດທະນະທຳມະນຸດເປັນພື້ນຖານ, ເພີ່ມທະວີວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຍູ້ແຮງການພົວພັນຕ່າງປະເທດ, ຖືເອົາການເຊື່ອມໂຍງເປັນສຳຄັນ, ບຸກທະລຸພັດທະນາວິທະຍາສາດ, ເຕັກໂນໂລຊີ, ນະວັດຕະກຳ, ການຫັນເປັນດິຈິຕອນແຫ່ງຊາດ ແມ່ນກຳລັງໜູນໃຈກາງຂອງການພັດທະນາ. ໂອກາດນີ້ ສະຫາຍ ໂຕ ເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ໄດ້ເນັ້ນໜັກວ່າ ຈິດໃຈຍຶດໝັ້ນແມ່ນຈັນຍາບັນການເມືອງ, ແມ່ນການສືບທອດມູນເຊື້ອປະຫວັດສາດ ແລະ ບັນດາບົດຮຽນຈາກຂະບວນວິວັດປ່ຽນແປງໃໝ່, ແມ່ນຄຳໝັ້ນສັນຍາຢ່າງແຂງແຮງຂອງພັກ, ບໍ່ວ່າຈະຢູ່ໃນສະພາບການໃດ ກໍລ້ວນແລ້ວແຕ່ຍຶດໝັ້ນເປົ້າໝາຍເອກະລາດແຫ່ງຊາດ, ຕິດພັນກັບສັງຄົມນິຍົມ, ຍຶດໝັ້ນໃນການສ້າງຄວາມເຂັ້ມແຂງດ້ວຍຕົນເອງ, ເປັນເຈົ້າຕົນເອງ, ເພິ່ງຕົນເອງ. ຍາມໃດກໍຖືຜົນປະໂຫຍດແຫ່ງຊາດເໜືອກວ່າສິ່ງໃດໝົດ, ຖືຄວາມອີ່ມໜຳສຳລານ, ຄວາມອຸດົມສົມບູນພູນສຸກຂອງປະຊາຊົນເປັນໃຈກາງ. ຈິດໃຈປ່ຽນແປງໃໝ່ແມ່ນຄຳຮຽກຮ້ອງທີ່ມີລັກສະນະແຫ່ງຍຸກສະໄໝ. ຖ້າບໍ່ມີການປ່ຽນແປງໃໝ່, ການປະຕິຮູບຈະບໍ່ສາມາດບຸກທະລຸໄດ້. ສະນັ້ນ, ຕ້ອງສືບຕໍ່ປ່ຽນແປງໃໝ່ດ້ານຈິນຕະນາການ, ຮູບແບບພັດທະນາ, ຮູບແບບການເຕີບໂຕ ແລະ ປ່ຽນແປງໃໝ່ຮູບແບບວິທີຈັດຕັ້ງປະຕິບັດ, ເພື່ອໃຫ້ແນວທາງອັນຖືກຕ້ອງກາຍເປັນໝາກຜົນຢ່າງແທ້ຈິງ. ສະຫາຍ ໂຕ ເລິມ ກ່າວຕໍ່ກອງປະຊຸມຖະແຫຼງຂ່າວວ່າ, ກອງປະຊຸມໃຫຍ່ໄດ້ປະສົບຜົນສຳເລັດຢ່າງຈົບງາມ, ສະແດງໃຫ້ເຫັນເຖິງຄວາມເຊື່ອໝັ້ນ, ເຈດຈຳນົງ, ຄວາມຕັດສິນ ແລະ ວິໄສທັດການພັດທະນາໃໝ່ຂອງປະເທດ, ຄວາມສາມັກຄີ ແລະ ການຕັດສິນໃຈຂອງກອງປະຊຸມໃຫຍ່, ດ້ວຍບັນດານະໂຍບາຍຊີ້ຂາດໃຫຍ່ທີ່ໄດ້ຮັບຮອງເອົາ ດ້ວຍຄວາມເປັນເອກະພາບທາງດ້ານເຈດຈຳນົງ ແລະ ການກະທຳຂອງທົ່ວພັກ, ດ້ວຍກຳລັງແຮງຂອງປະຊາຊົນ ແລະ ກ້ອນມະຫາສາມັກຄີທົ່ວປວງຊົນທັງຊາດ, ແນ່ນອນວ່າພວກເຮົາຈະປະຕິບັດມະຕິກອງປະຊຸມໃຫຍ່ສະໄໝທີ 14 ໄດ້ຢ່າງມີໄຊ. ໄປຕໍ່ທີ່ກອງປະຊຸມລະດັບສາກົນໃນການປຶກສາຫາລືກ່ຽວກັບການຍົກລະດັບສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ພັດທະນາຊົນນະບົດ ມາເປັນສະຖາບັນບັນດິດວິທະຍາສາດກະສິກຳ ແລະ ສິ່ງແວດລ້ອມ, ເຊິ່ງຈັດຂຶ້ນໃນວັນທີ 23 ມັງກອນຜ່ານມາທີ່ນະຄອນຫຼວງວຽງຈັນ. ກອງປະຊຸມພາຍໃຕ້ການເປັນປະທານຂອງປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ. ເຂົ້າຮ່ວມມີປະລິນຍາເອກ ນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ປະລິນຍາເອກ ໄມ ວັນ ຮາວ ຮອງປະທານສະຖາບັນບັນດິດວິທະຍາສາດກະສິກຳ ສາທາລະນະລັດສັງຄົມນິຍົມຫວຽດນາມ, ສາດສະດາຈານ ເຈິ້ງ ຢົງສີ ຫົວໜ້າສະຖາບັນຄົ້ນຄວ້າປ່າໄມ້ ສະຖາບັນບັນດິດວິທະຍາສາດປ່າໄມ້ ສາທາລະນະລັດປະຊາຊົນຈີນ, ມີຮອງປະທານສະຖາບັນບັນດິດວິທະຍາສາດກະສິກຳກວາງຊີ, ມີຕາງໜ້າຈາກສະພາການຄົ້ນຄວ້າກະສິກຳສັດນ້ຳ ແລະ ຊັບພະຍາກອນທຳມະຊາດ, ກົມວິທະຍາສາດ ແລະ ເຕັກໂນໂລຊີແຫ່ງປະເທດຟີລິບປິນ, ບັນດາຄູ່ຮ່ວມພັດທະນາ ແລະ ອົງການຈັດຕັ້ງສາກົນ ພ້ອມດ້ວຍພາກສ່ວນກ່ຽວຂ້ອງ. ປະລິນຍາເອກ ລິນຄຳ ດວງສະຫວັນ ໄດ້ໃຫ້ຮູ້ວ່າ, ກອງປະຊຸມປຶກສາຫາລືລະດັບສາກົນກ່ຽວກັບການຍົກລະດັບສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ພັດທະນາຊົນນະບົດ ຂຶ້ນເປັນສະຖາບັນບັນດິດວິທະຍາສາດກະສິກຳ ແລະ ສິ່ງແວດລ້ອມ ຖືເປັນຂີດໝາຍ ແລະ ເປັນບາດກ້າວອັນສຳຄັນໃນຂະບວນການພັດທະນາວຽກງານວິທະຍາສາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ກ້າວສູ່ມາດຕະຖານສາກົນ. ການຍົກລະດັບສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ພັດທະນາຊົນນະບົດ ຂຶ້ນເປັນສະຖາບັນບັນດິດວິທະຍາສາດກະສິກຳ ແລະ ສິ່ງແວດລ້ອມ ບໍ່ແມ່ນພຽງແຕ່ເປັນການປັບປຸງຂອບເຂດການຄົ້ນຄວ້າ, ແຕ່ເປັນການເຊື່ອມສານ ແລະ ເຕົ້າໂຮມເອົາສາມກຳລັງແຮງ ທີ່ເປັນກຳລັງແຮງຫຼັກທາງດ້ານວິຊາການຂອງກະຊວງ, ກໍຄືສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ພັດທະນາຊົນນະບົດ, ສະຖາບັນນິເວດວິທະຍາ ແລະ ເຕັກໂນໂລຊີຊີວະພາບ ແລະ ສູນວິໄຈດິນ, ສູນພັດທະນາຄຸນນະພາບດິນ ແລະ ຝຸ່ນ ເຂົ້າເປັນໜຶ່ງດຽວ. ນອກຈາກນີ້, ການສ້າງເປັນສະຖາບັນບັນດິດວິທະຍາສາດກະສິກຳ ແລະ ສິ່ງແວດລ້ອມ ຈະເປັນການຍົກຖານະບົດບາດຂອງນັກຄົ້ນຄວ້າ ແລະ ນັກວິທະຍາສາດລາວໃຫ້ມີກຽດສະຫງ່າໃນເວທີສາກົນ ທຽບເທົ່າກັບບັນດານັກວິຊາການໃນພາກພື້ນ, ພ້ອມທັງເປັນຄັງປັນຍາຂອງຊາດທີ່ສາມາດໃຫ້ຄຳປຶກສາແກ່ລັດຖະບານ ໃນການແກ້ໄຂວາລະແຫ່ງຊາດໃນແຕ່ລະໄລຍະ, ເຊັ່ນວ່າການປ່ຽນແປງດິນຟ້າອາກາດ, ຄວາມໝັ້ນຄົງທາງສະບຽງອາຫານ, ການຜະລິດເປັນສິນຄ້າ ແລະ ການຄຸ້ມຄອງການນຳໃຊ້ຊັບພະຍາກອນປ່າໄມ້ ແລະ ວຽກງານອື່ນໆ. ເປົ້າໝາຍສູງສຸດແມ່ນເພື່ອສ້າງສະຖາບັນວິທະຍາສາດແຫ່ງຊາດທີ່ເຂັ້ມແຂງ, ສາມາດເຊື່ອມໂຍງວຽກງານກະສິກຳ, ປ່າໄມ້, ຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ເຂົ້າໄວ້ໃນຍຸດທະສາດດຽວກັນ, ເພື່ອຕອບສະໜອງຕໍ່ວິໄສທັດເສດຖະກິດສີຂຽວ, ສະອາດ ແລະ ຍືນຍົງ, ພ້ອມທັງສອດຄ່ອງຕາມມະຕິວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່. ທ່ານຜູ້ຊົມ, ເປີດຢ່າງເປັນທາງການເທດສະການອາຫານລາວປະຈຳປີ 2026 ພາຍໃຕ້ຄຳຂວັນ ສຳຜັດຄວາມເປັນລາວ ຜ່ານລົດຊາດອາຫານລາວ, ເຊິ່ງມີ 180 ຮ້ານອາຫານທີ່ເປັນເອກະລັກຂອງລາວເຂົ້າຮ່ວມ. ພ້ອມດຽວກັນນັ້ນກໍຄາດວ່າປີນີ້ຈະມີເງິນໝູນວຽນໃນງານປະມານ 10 ຕື້ກີບ. ພິທີເປີດງານເທດສະການອາຫານລາວປະຈຳປີ 2026 ຈັດຂຶ້ນໃນຕອນເຊົ້າຂອງວັນທີ 26 ມັງກອນ 2026 ທີ່ເດີ່ນສວນເຈົ້າອະນຸວົງ ນະຄອນຫຼວງວຽງຈັນ. ເຂົ້າຮ່ວມມີທ່ານນາງ ອາລີ ວົງໜໍ່ບຸນທຳ ປະທານສູນກາງສະຫະພັນແມ່ຍິງລາວ, ທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມດ້ວຍບັນດາທູຕານຸທູດ, ຜູ້ປະກອບການເຂົ້າຮ່ວມ. ທ່ານນາງ ຈັນທະຈອນ ວົງໄຊ ປະທານສະມາຄົມນັກທຸລະກິດແມ່ຍິງ, ປະທານຄະນະກຳມະການຈັດງານເທດສະການອາຫານລາວ ໄດ້ລາຍງານກ່ຽວກັບການຈັດງານເທດສະການອາຫານລາວປະຈຳປີ 2026 ວ່າ ເພື່ອເປັນການສະເຫຼີມສະຫຼອງຜົນສຳເລັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ດ້ວຍບັນຍາກາດທີ່ຄຶກຄື້ນ, ເພື່ອສືບຕໍ່ອະນຸລັກ ແລະ ສົ່ງເສີມວັດທະນະທຳ, ຮີດຄອງປະເພນີດ້ານອາຫານທີ່ເປັນເອກະລັກຂອງລາວ, ໃນການໂຄສະນາອາຫານລາວໃຫ້ເປັນທີ່ຮູ້ຈັກໃນລະດັບອາຊຽນ, ສູນກາງສະຫະພັນແມ່ຍິງລາວ ຮ່ວມກັບສະມາຄົມນັກທຸລະກິດແມ່ຍິງ ໄດ້ເປີດງານເທດສະການອາຫານລາວ ພາຍໃຕ້ຄຳຂວັນ ສຳຜັດຄວາມເປັນລາວ ຜ່ານລົດຊາດອາຫານລາວ. ງານເທດສະການອາຫານປີ 2026 ຈະໄດ້ດຳເນີນໄປເປັນເວລາ 5 ວັນ, ນັບແຕ່ວັນທີ 26 ຫາ 30 ມັງກອນ 2026 ເລີ່ມແຕ່ເວລາ 9 ໂມງ 00 ຈົນຮອດ 22 ໂມງ 00 ຂອງທຸກໆວັນ. ສຳລັບກິດຈະກຳໃນປີນີ້ ໄດ້ຈັດໃຫ້ມີການຕົບແຕ່ງເຮືອນຄົວລາວບູຮານ, ຕົບແຕ່ງແຂວງແຫ່ງສະເໜ່ ແລະ ບ່ອນວາງສະແດງສະເພາະຂອງຜູ້ປະກອບການຍິງໜຸ່ມ ແລະ ຜະລິດຕະພັນທີ່ຜະລິດໄດ້ຫຼາຍກວ່າຄວາມຕ້ອງການຂອງແຕ່ລະແຂວງ ເພື່ອນຳມາຈຳໜ່າຍໃນງານແຫ່ງນີ້, ເຊັ່ນ ຜະລິດຕະພັນຈາກການລ້ຽງໝູຂອງເມືອງປາກຊັນ ແຂວງບໍລິຄຳໄຊ ແລະ ແຂວງອື່ນໆ. ເທິງເວທີຈະມີການສາທິດການຕຳໝາກຫຸ່ງ ເປັນການເປີດໂອກາດໃຫ້ລູກຫຼານຄົນຮຸ່ນໃໝ່ຈາກໂຮງຮຽນນານາຊາດມາຮຽນຕຳໝາກຫຸ່ງ. ຍັງມີການສາທິດການປຸງແຕ່ງໝ່ຳສະຫວັນນະເຂດ ສະຫຼັບກັນໄປໃນແຕ່ລະວັນ. ນອກນັ້ນຍັງມີການສຳມະນາໃຫ້ຄວາມຮູ້ໃນການເຂົ້າຫາແຫຼ່ງທຶນດອກເບ້ຍຕ່ຳ ເພື່ອຊ່ວຍເຫຼືອທຸລະກິດຂະໜາດນ້ອຍ, ກາງ ແລະ ຈຸນລະວິສາຫະກິດ. ຈະມີການໄລຟ໌ສົດກ່ຽວກັບບັນຍາກາດຂອງງານທັງ 5 ວັນ. ແລະ ເທດສະການອາຫານລາວນີ້ມີຈຸດປະສົງຫຼັກກໍເພື່ອໂຄສະນາ, ໄລຍະຜ່ານມາແມ່ນພວກເຮົາໂຄສະນາການທ່ອງທ່ຽວຕິດພັນກັບການບໍລິໂພກອາຫານລາວທີ່ມີໂພຊະນາການເນາະ. ສະນັ້ນອາຫານລາວນະ ມັນມີຫຼາຍກວ່າ 2-3 ພັນຊະນິດ ທີ່ມາຈາກຫຼາຍທ້ອງຖິ່ນ ແລະ ເອກະລັກຂອງແຕ່ລະແຂວງ, ແຕ່ລະທ້ອງຖິ່ນມັນກໍແຕກຕ່າງກັນ. ແຕ່ວ່າເທດສະການອາຫານຂອງພວກເຮົາຄັ້ງນີ້ແມ່ນພວກເຮົາໄດ້ຮວມເອົາໝົດທຸກປະເພດອາຫານມາຢູ່ບ່ອນດຽວ. ສະນັ້ນລະ ໃນຢູ່ບ່ອນນີ້ນະ ໃນລາຄາທີ່ສົມເຫດສົມຜົນ, ໃນເງື່ອນໄຂເສດຖະກິດທີ່ວ່າມີຫຍັງກະແພງ, ແຕ່ວ່າເທດສະການອາຫານລາວຂອງພວກເຮົາບໍ່ພຽງແຕ່ການໂຄສະນາອາຫານເທົ່ານັ້ນ, ແຕ່ວ່າເປັນການສົ່ງເສີມການສ້າງລາຍໄດ້ເນາະ, ອາຊີບໝັ້ນຄົງ, ລາຍຮັບຖາວອນ ໃຫ້ທຸກໆຄົນທີ່ເປັນຜູ້ປະກອບການ ແລະ ຜູ້ທີ່ເຂົ້າມາວາງສະແດງເທດສະການອາຫານນຳພວກເຮົາໃນຄັ້ງນີ້ ສ່ວນໃຫຍ່ແມ່ນສະມາຊິກຂອງສະມາຄົມນັກທຸລະກິດເພດຍິງເນາະ. ສະນັ້ນ ສະມາຄົມນັກທຸລະກິດຍິງນີ້ ຖືວ່າໃນສາຍການຈັດຕັ້ງນີ້ ເພິ່ນກໍເປັນສ່ວນໜຶ່ງຂອງສູນກາງສະຫະພັນແມ່ຍິງລາວ ແລ້ວເຮົາຈະໃຫ້ການຮ່ວມມືເຊິ່ງກັນແລະກັນ. ແລະ ສຳລັບປີນີ້ນະ ພິເສດໜ້ອຍໜຶ່ງ ພວກເຮົາຈະມີກອງປະຊຸມຂອງອາຊຽນເນາະ, ຄະນະກຳມະການຂອງອາເວັນນີ້ ແລະ ເພິ່ນຈະມາປະຊຸມຢູ່ວຽງຈັນ ແລະ ໄລຍະທີ່ພວກເຮົາດຳເນີນເທດສະການອາຫານນີ້ ແມ່ນພວກເຮົາຈະມີກິດຈະກຳຫຼາຍຢ່າງເນາະ. ຕົວຢ່າງມື້ນີ້ນີ້ຖືວ່າພວກເຮົາໄດ້ມີການສາທິດ ເຈົ້າ. ແລ້ວມື້ອື່ນຕອນບ່າຍ ພວກເຮົາຈະຮຽນເລື່ອງການຂຽນໂຄງການການຊ່ວຍເຫຼືອ ແລະ ຂໍເງິນຈາກກົມສົ່ງເສີມທຸລະກິດຂະໜາດກາງຂະໜາດນ້ອຍຂອງກະຊວງອຸດສາຫະກຳ ແລະ ການຄ້າ ໃນມູນຄ່າ 100 ລ້ານລົງມາ. ສະນັ້ນຂໍເຊີນຊວນທຸກໆທ່ານທີ່ຄິດວ່າຕົວເອງມີໂອກາດຈະຂຽນມາແຂ່ງ ແລະ ອັນ 100 ລ້ານລົງມານີ້ເປັນເງິນບໍ່ຫຼາຍ ແຕ່ວ່າພວກເຮົາໃຫ້ແທ້ເນາະ. ຖ້າວ່າຢູ່ໃນບົດນີ້ທ່ານມານັ່ງຟັງວ່າທ່ານໄດ້ຮູ້ຂໍ້ມູນນີ້ຈາກໃສນີ້ ຖືວ່າມີປະໂຫຍດແຮງ. ຂ້າພະເຈົ້າໄດ້ຮ່ວມງານນີ້ເນາະ ຕັ້ງແຕ່ລິເລີ່ມໃຫ້ມີຂໍການນຳເພິ່ນເນາະ ໄດ້ຮ່ວມສະມາຄົມແມ່ຍິງນີ້ແຕ່ 1990 ງານນີ້ກໍ 21 ປີແລ້ວເນາະ. ຈັດງານນີ້ມັນມີດີຫຍັງ? ໜຶ່ງ ໃຫ້ຊາວໂລກຮູ້ຈັກອາຫານລາວເນາະ ອັນນີ້ສຳຄັນ. ສອງ ມາແລ້ວທຸກລະແຂວງ 18 ແຂວງຂອງເຮົາມີອາຫານພິເສດ ແຕ່ລະແຂວງດິນປູກຜັກແຕ່ລະຢ່າງມັນຈະບໍ່ຄືກັນເນາະ ແລະ ການຊີມຄືໝ່ຳນີ້ ໝ່ຳຂອງສະຫວັນນະເຂດເນາະ. ຄັນວ່າຊຽງຂວາງນີ້ແມ່ນອາຫານຫຍັງ? ເປັນນົກແອ່ນເນາະ ແມ່ນບໍ່? ເຮົາຈະມີອາຫານທີ່ວ່າຍອດນິຍົມແຕ່ລະແຂວງໃຫ້ຮູ້ຈັກກັນ. ນີ້ມັນກໍເວົ້າເຖິງການເສດຖະກິດເຄື່ອນໄຫວເນາະ ແຕ່ລະແຂວງ ແລະ ມີການໝູນວຽນຂອງເສດຖະກິດ ການໝູນວຽນຂອງເງິນຕາ. ອັນນີ້ມັນກໍດີໜຶ່ງແລ້ວເນາະ. ດີສອງແຫຼະ ມັນກໍໄດ້ສະແດງເຖິງແມ່ຍິງລາວເຮົາມີສີໄມ້ລາຍມືໃນການປຸງແຕ່ງອາຫານເນາະ ແລະ ແຕ່ລະແຂວງແຕ່ລະພາກກໍຮູ້ຈັກກັນເບິດ. ອັນນີ້ເປັນຄວາມສາມັກຄີ ແລະ ຄວາມເຊື່ອມໂຍງເຊິ່ງກັນແລະກັນ. ຍັງບໍ່ແຕ່ນັ້ນ ຍັງທ່ານປະທານເພິ່ນກໍຍັງນຳພາເຮົາໄປສູ່ຕະຫຼາດໂລກນຳ. ກໍມີນັກທຸລະກິດຍິງເຮົາຫຼາຍຄົນທີ່ວ່າມາເຮັດເຄື່ອງທີ່ວ່າຫຸ້ງຫໍ່ດີ ແລະ ສາມາດສົ່ງອອກນອກໄດ້. ອັນນີ້ເປັນທີ່ວ່າບາດກ້າວໜຶ່ງອອກສູ່ອາຊຽນ ແລະ ປະເທດອື່ນໆໄດ້. ແລະ ຄົນລາວເຮົາບໍ່ແມ່ນຢູ່ແຕ່ໃນປະເທດລາວ, ຢູ່ຫຼາຍປະເທດກໍສາມາດສັ່ງຊື້ໄດ້ເນາະ. ງານເທດສະການອາຫານລາວປີນີ້ມີຈຳນວນຮ້ານຄ້າທີ່ເຂົ້າຮ່ວມຂາຍຈຳນວນ 180 ຮ້ານ, ໃນນັ້ນມີຮ້ານອາຫານທີ່ເປັນເອກະລັກຂອງແຕ່ລະທ້ອງຖິ່ນແບບລາວໆ, ອາຫານລາວປະຍຸກ, ຂອງຫວານ, ເຄື່ອງດື່ມ ລວມ 160 ຮ້ານ, ສິນຄ້າຫັດຖະກຳ 20 ຮ້ານ. ຄາດວ່າປີນີ້ຈະມີເມັດເງິນໝູນວຽນໃນງານປະມານ 10 ຕື້ກີບ. ງານເທດສະການອາຫານລາວປີນີ້ໄດ້ຮັບການສະໜັບສະໜູນດ້ານງົບປະມານ, ວັດຖຸປັດໄຈ ແລະ ສິ່ງອຳນວຍຄວາມສະດວກຕ່າງໆ ຈາກ 58 ພາກສ່ວນ ແລະ ໄດ້ມອບໃບຍ້ອງຍໍໃຫ້ແກ່ຜູ້ໃຫ້ການສະໜັບສະໜູນໃນການຈັດງານໃນຄັ້ງນີ້ຕື່ມອີກ. ມາຕໍ່ທີ່ອົງການກວດສອບແຫ່ງລັດ ໄດ້ເຜີຍແຜ່ເອກະສານສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງສາກົນຄົບຮອບ 22 ປີ. ທ່ານ ບຸນເລີດ ເທບວົງສາ ປະທານກວດກາພັກ, ຮອງປະທານອົງການກວດສອບແຫ່ງລັດ ໄດ້ຍົກໃຫ້ເຫັນບາງເນື້ອໃນໃນການຈັດຕັ້ງປະຕິບັດວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງໃນໄລຍະທີ່ຜ່ານມາ ແລະ ບົດປາໄສ ເນື່ອງໃນໂອກາດສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງສາກົນຄົບຮອບ 22 ປີ. ຄວາມຮູ້ພື້ນຖານໃນການຕ້ານການສໍ້ລາດບັງຫຼວງ ເພື່ອເປັນການໂຄສະນາເຜີຍແຜ່ ປູກຈິດສຳນຶກໃຫ້ພະນັກງານລັດຖະກອນໄດ້ຮັບຮູ້ເຂົ້າໃຈເຖິງຜົນຮ້າຍ ແລະ ໄພອັນຕະລາຍຂອງການສໍ້ລາດບັງຫຼວງໃນເງື່ອນໄຂໃໝ່. ເຊິ່ງການສໍ້ລາດບັງຫຼວງແມ່ນອາຊະຍາກຳໜຶ່ງທີ່ເກີດຂຶ້ນໃນກົງຈັກການຈັດຕັ້ງຂອງລັດ. ການສໍ້ລາດບັງຫຼວງຍັງເປັນໄພຂົ່ມຂູ່ ແລະ ບັ່ນທອນຕໍ່ສະຖຽນລະພາບທາງການເມືອງ, ປະສິດທິພາບໃນການເຄື່ອນໄຫວ, ຄວາມເຊື່ອໝັ້ນຂອງສັງຄົມຕໍ່ອົງການອຳນາດລັດ, ກໍຄືການຈັດຕັ້ງທຸກຂັ້ນຂອງລັດ, ພາໃຫ້ເກີດຄວາມບໍ່ສະຫງົບ, ຄວາມບໍ່ສະເໝີພາບ ແລະ ຄວາມບໍ່ຍຸຕິທຳໃນສັງຄົມ. ການສໍ້ລາດບັງຫຼວງສົ່ງຜົນກະທົບໂດຍກົງຕໍ່ລາຍໄດ້ຂອງຊາດ, ງົບປະມານໃນການພັດທະນາຂອງລັດ, ຕັດຮອນເອົາລາຍຮັບຂອງລວມໝູ່, ກໍຄືພົນລະເມືອງດ້ວຍຫຼາຍຮູບ, ຫຼາຍວິທີທີ່ເລິກແລບແນບນຽນ, ເຮັດໃຫ້ລັດ, ລວມໝູ່ ແລະ ພົນລະເມືອງເສຍຜົນປະໂຫຍດ ຫຼື ລາຍຮັບຈຳນວນບໍ່ໜ້ອຍ. ຍ້ອນເຫັນໄດ້ເຖິງຜົນຮ້າຍ ແລະ ໄພອັນຕະລາຍຂອງການສໍ້ລາດບັງຫຼວງຄືດັ່ງກ່າວ, ປະຊາຄົມສາກົນຈຶ່ງໄດ້ມີການຄົ້ນຄວ້າສ້າງກຳນົດໝາຍສາກົນ ເພື່ອເປັນບ່ອນອີງໃຫ້ແກ່ການພົວພັນຮ່ວມມືລະຫວ່າງປະເທດ ໃນການສະກັດກັ້ນ ແລະ ຕໍ່ສູ້ຢ່າງມີປະສິດທິຜົນຕໍ່ການກະທຳ ຫຼື ພຶດຕິກຳທີ່ເປັນການສໍ້ລາດບັງຫຼວງ. ດັ່ງນັ້ນ, ກອງປະຊຸມໃຫຍ່ອົງການສະຫະປະຊາຊາດປີ 2000 ຈຶ່ງໄດ້ມີມະຕິເລກທີ 55/61 ລົງວັນທີ 4 ທັນວາ 2000 ກຳນົດຄວາມຈຳເປັນໃນການສ້າງກົດບັດສາກົນໃນການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ. ຈາກນັ້ນ, ສົນທິສັນຍາສະຫະປະຊາຊາດວ່າດ້ວຍການຕ້ານການສໍ້ລາດບັງຫຼວງ ໄດ້ຖືກຮັບຮອງເອົາຢ່າງເປັນເອກະສັນໃນວັນທີ 18 ທັນວາ 2002 ທີ່ນິວຢອກ ສະຫະລັດອາເມລິກາ ແລະ ໄດ້ເປີດໃຫ້ປະເທດຕ່າງໆລົງນາມເຂົ້າເປັນສະມາຊິກໃນວັນທີ 9 ຫາວັນທີ 11 ທັນວາ 2003 ທີ່ເມືອງເມຣິດາ ປະເທດເມັກຊິກ ຫຼື ເມັກຊິໂກ. ມາຮອດປັດຈຸບັນມີ 190 ປະເທດເຂົ້າເປັນພາຄີແລ້ວ. ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນໄດ້ລົງນາມວັນທີ 10 ທັນວາ 2003 ແລະ ໄດ້ໃຫ້ສັດຕະຍາບັນໃນວັນທີ 25 ກັນຍາ 2009. ກອງປະຊຸມອົງການສະຫະປະຊາຊາດປີ 2003 ຍັງໄດ້ອອກຍັດຕິ 58/4 ກຳນົດເອົາວັນທີ 9 ທັນວາຂອງທຸກປີ ເປັນວັນຕ້ານການສໍ້ລາດບັງຫຼວງສາກົນ. ນັບຕັ້ງແຕ່ນັ້ນມາ, ວັນທີ 9 ທັນວາ ໄດ້ກາຍເປັນວັນທີ່ມີຄວາມໝາຍສຳຄັນແຫ່ງຄວາມສາມັກຄີໃນການຕໍ່ສູ້ຕ້ານການສໍ້ລາດບັງຫຼວງຂອງບັນດາປະຊາຊາດໃນໂລກ. ການສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງປະຈຳປີ 2025 ນີ້ ແມ່ນພາຍໃຕ້ຄຳຂວັນ ຮ່ວມແຮງຮ່ວມໃຈກັບໄວໜຸ່ມໃນການຕ້ານການສໍ້ລາດບັງຫຼວງ. ສາທາລະນະລັດປະຊາຊົນຈີນໄດ້ມອບອຸປະກອນເພື່ອຮັບໃຊ້ ແລະ ສະໜັບສະໜູນໂຄງການຊ່ວຍເຫຼືອການສຶກສາທາງໄກສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ໂຄງການຍົກສູງຂີດຄວາມສາມາດຄູຊົນນະບົດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ລວມມູນຄ່າ 84 ລ້ານຢວນສະກຸນເງິນຈີນ. ພິທີມອບຮັບອຸປະກອນຮັບໃຊ້ໂຄງການຊ່ວຍເຫຼືອການສຶກສາທາງໄກສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ໂຄງການຍົກສູງຂີດຄວາມສາມາດຄູຊົນນະບົດສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ໄຂຂຶ້ນໃນວັນທີ 23 ມັງກອນ 2026 ທີ່ນະຄອນຫຼວງວຽງຈັນ. ຕາງໜ້າໃຫ້ລັດຖະບານຈີນມອບໂດຍທ່ານນາງ ຫຼີ ຊິເຈິນ ຫົວໜ້າຫ້ອງການເສດຖະກິດ ແລະ ການຄ້າ ສະຖານທູດສາທາລະນະລັດປະຊາຊົນຈີນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ. ຮັບໂດຍທ່ານ ກິ່ງມະໂນ ພົມມະຫາໄຊ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ໃຫ້ກຽດເຂົ້າຮ່ວມມີທ່ານນາງ ແສງເດືອນ ໄຊຍະສອນ ຮອງປະທານຜູ້ປະຈຳການຄະນະກຳມະການຮ່ວມມືລາວ-ຈີນ, ທ່ານ ຟານ ເຫວີຍເວິນ ຜູ້ອຳນວຍການສຳນັກພິມການສຶກສາຊຽງໄຮ້ ພ້ອມພາກສ່ວນທີ່ກ່ຽວຂ້ອງຂອງທັງສອງຝ່າຍ. ການສະໜັບສະໜູນຈາກສາທາລະນະລັດປະຊາຊົນຈີນໃນຄັ້ງນີ້ ເພື່ອສະໜອງສິ່ງອຳນວຍຄວາມສະດວກໃຫ້ແກ່ສອງໂຄງການ, ເປັນໂຄງການທີ່ມີຄວາມໝາຍ ແລະ ມີຄຸນຄ່າການຮ່ວມມືລາວ-ຈີນ, ລວມມູນຄ່າ 84 ລ້ານຢວນສະກຸນເງິນຈີນ, ເຊິ່ງໂຄງການສຶກສາທາງໄກຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ໂຄງການຍົກສູງຂີດຄວາມສາມາດຄູຊົນນະບົດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແມ່ນມີຄວາມໝາຍ ແລະ ມີຄຸນຄ່າຢ່າງຍິ່ງຕໍ່ການພັດທະນາການສຶກສາ. ນອກຈາກນີ້ຍັງເປັນການປະກອບສ່ວນອັນສຳຄັນເຂົ້າໃນການເສີມສ້າງສາຍພົວພັນມິດຕະພາບ ແລະ ຄວາມຮ່ວມມືອັນດີງາມລະຫວ່າງສອງປະເທດ ທີ່ໃຫ້ຄວາມສຳຄັນຕໍ່ການພັດທະນາຄົນ ເຊິ່ງເປັນພື້ນຖານສຳຄັນຂອງການພັດທະນາຢ່າງຍືນຍົງ. ການສຶກສາທາງໄກຊ່ວຍເປີດໂອກາດໃຫ້ຄູອາຈານ ແລະ ຜູ້ຮຽນໃນພື້ນທີ່ຫ່າງໄກ ສາມາດເຂົ້າເຖິງຄວາມຮູ້ເຕັກໂນໂລຊີ ແລະ ຮູບການການຮຽນການສອນທີ່ທັນສະໄໝ, ພ້ອມທັງຊ່ວຍຍົກສູງຄວາມສາມາດດ້ານວິຊາຊີບຂອງຄູອາຈານ ໃຫ້ສອດຄ່ອງກັບການພັດທະນາໃນຍຸກດິຈິຕອນ. ໂຄງການສຶກສາທາງໄກ ແລະ ຝຶກອົບຮົມຄູຊົນນະບົດ ແມ່ນໜຶ່ງໃນບັນດາໂຄງການທີ່ເປັນຕົວແບບ, ໂດຍສະເພາະທັງສອງໂຄງການນີ້ແມ່ນນອນໃນແປດໂຄງການໃຫຍ່ທີ່ທ່ານ ສີຈິ້ນຜິງ ປະທານປະເທດແຫ່ງສາທາລະນະລັດປະຊາຊົນຈີນ ໄດ້ປະກາດໃຫ້ການຊ່ວຍເຫຼືອແກ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນທ້າຍອາທິດທີ່ຜ່ານມາ, ສະຖາບັນການທະນາຄານ, ສະມາຄົມທະນາຄານລາວ ແລະ ກະຊວງຍຸຕິທຳ ໄດ້ຈັດກອງປະຊຸມສຳມະນາກ່ຽວກັບການຫັນເປັນທັນສະໄໝໃນການຢັ້ງຢືນທະບຽນສານ. ກອງປະຊຸມພາຍໃຕ້ການເປັນປະທານຂອງທ່ານ ຄຳພັນ ບຸນຜາຄົມ ຮອງລັດຖະມົນຕີກະຊວງຍຸຕິທຳ ແລະ ທ່ານ ພຸດທະໄຊ ສີວິໄລ ປະທານສະມາຄົມທະນາຄານລາວ, ໂດຍມີທ່ານຫົວໜ້າກົມທະບຽນສານ, ຜູ້ບໍລິຫານທະນາຄານທຸລະກິດເຂົ້າຮ່ວມ. ກອງປະຊຸມສຳມະນາໄດ້ຮັບຟັງການເຜີຍແຜ່ກົດໝາຍວ່າດ້ວຍທະບຽນສານ ແລະ ລະບຽບການທີ່ກ່ຽວຂ້ອງ, ສະພາບການຫັນເປັນທັນສະໄໝໃນວຽກງານຢັ້ງຢືນທະບຽນສານຂອງບັນດາປະເທດໃນພາກພື້ນ ແລະ ສາກົນ, ລວມໄປເຖິງພາບລວມກ່ຽວກັບການຫັນເປັນທັນສະໄໝໃນການຢັ້ງຢືນທະບຽນສານ. ຜ່ານການແລກປ່ຽນຄຳຄິດຄຳເຫັນຕໍ່ບັນດາຫົວຂໍ້ທີ່ກ່າວມາຂ້າງເທິງຂອງກອງປະຊຸມ, ເຫັນໄດ້ຄວາມສຳຄັນຈຳເປັນໃນການຈັດຕັ້ງປະຕິບັດກ່ຽວກັບການຢັ້ງຢືນທະບຽນສານໃນທຸລະກິດການທະນາຄານ, ເຫັນໄດ້ດ້ານຕັ້ງໜ້າ ແລະ ບັນຫາຫຍຸ້ງຍາກໃນການຢັ້ງຢືນທະບຽນສານໃນປີຜ່ານມາ ແລະ ເປັນເອກະພາບຕໍ່ທິດທາງ ແລະ ຄວາມຈຳເປັນການຫັນເປັນທັນສະໄໝໃນການຢັ້ງຢືນທະບຽນສານໃນຂົງເຂດທຸລະກິດທະນາຄານ. ບັນຫາດັ່ງກ່າວຈະເປັນການຜັນຂະຫຍາຍ ແລະ ຈັດຕັ້ງປະຕິບັດກົດໝາຍວ່າດ້ວຍທະບຽນສານ, ເຊິ່ງເປັນສະພາບແວດລ້ອມທາງດ້ານກົດໝາຍທີ່ເອື້ອອຳນວຍຄວາມສະດວກໃນການດຳເນີນທຸລະກິດການທະນາຄານໃຫ້ມີຄວາມສະດວກ ແລະ ມີຄວາມຄ່ອງຕົວ. ທ່ານຜູ້ຊົມ, ໃນວັນທີ 26 ມັງກອນ 2026 ທີ່ຜ່ານມາ, ລັດຖະບານຍີ່ປຸ່ນໄດ້ໃຫ້ການຊ່ວຍເຫຼືອເປັນມູນຄ່າ 70,000 ກວ່າໂດລາສະຫະລັດ ໃນການສະໜັບສະໜູນໂຄງການກໍ່ສ້າງໂຮງຮຽນປະຖົມປາງທອງໃນແຂວງບໍ່ແກ້ວ. ພື່ອຍົກລະດັບຄຸນນະພາບການຮຽນ ແລະ ການສິດສອນຂອງຄູນັກຮຽນຂອງໂຮງຮຽນພາຍໃຕ້ໂຄງການເສີມສ້າງຄວາມໝັ້ນຄົງຂອງມະນຸດຂັ້ນຮາກຖານ GGP ລັດຖະບານຍີ່ປຸ່ນໄດ້ໃຫ້ການຊ່ວຍເຫຼືອເປັນມູນຄ່າ70,000 ກວ່າໂດລາສະຫະລັດ ໃນການສະໜັບສະໜູນໂຄງການກໍ່ສ້າງໂຮງຮຽນປະຖົມປາງທອງໃນແຂວງບໍ່ແກ້ວ. ໃຫ້ກຽດລົງນາມລະຫວ່າງທ່ານ ໂຄອິຊມິ ຊູຕູມຸ ເອກອັກຄະລັດຖະທູດຍີ່ປຸ່ນປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທ່ານ ເພັງມະນີ ລໍມະນີ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຜາອຸດົມ ແຂວງບໍ່ແກ້ວ. ໂຄງການຈະໃຫ້ການສະໜັບສະໜູນທຶນຮອນເພື່ອກໍ່ສ້າງເປັນອາຄານຮຽນ ແລະ ຫ້ອງນ້ຳຫຼັງໃໝ່, ພ້ອມທັງສະໜອງສິ່ງອຳນວຍຄວາມສະດວກທີ່ຈຳເປັນໃຫ້ແກ່ໂຮງຮຽນປະຖົມບ້ານປາງທອງ ເມືອງຜາອຸດົມ ແຂວງບໍ່ແກ້ວ ເພື່ອຍົກລະດັບໂອກາດໃນການເຂົ້າເຖິງການສຶກສາຊັ້ນປະຖົມຂອງເດັກນ້ອຍໃນທ້ອງຖິ່ນ. ເສີມສ້າງຄວາມໝັ້ນຄົງຂອງມະນຸດຂັ້ນຮາກຖານ GGP ແມ່ນການສະໜອງທຶນທີ່ຈຳເປັນໃນໂຄງການຂະໜາດນ້ອຍ ທີ່ໃຫ້ຜົນປະໂຫຍດໂດຍກົງແກ່ປະຊາຊົນຜູ້ອາໄສ ແລະ ມີຈຸດປະສົງເພື່ອການພັດທະນາເສດຖະກິດສັງຄົມຂອງປະເທດລາວ ໂດຍອີງຕາມຄວາມຕ້ອງການພື້ນຖານຂອງມະນຸດເປັນຫຼັກ. ລັດຖະບານຍີ່ປຸ່ນໄດ້ໃຫ້ການສະໜັບສະໜູນໃຫ້ແກ່ແຂວງບໍ່ແກ້ວ ລວມເປັນມູນຄ່າຫຼາຍກວ່າ 1,140,000 ໂດລາສະຫະລັດ ເປັນຕົ້ນແມ່ນດ້ານການສຶກສາ ແລະ ໂຄງລ່າງພື້ນຖານໃນໄລຍະຜ່ານມາ. ປະເທດຍີ່ປຸ່ນຈະສືບຕໍ່ໃຫ້ການຊ່ວຍເຫຼືອປະເທດລາວໃນການປັບປຸງພື້ນຖານຊີວິດການເປັນຢູ່ຂັ້ນຮາກຖານຕໍ່ໄປ ເພື່ອຮັບປະກັນບໍ່ໃຫ້ມີໃຜຖືກຖິ້ມໄວ້ທາງຫຼັງ ຜ່ານການແກ້ໄຂຄວາມແຕກໂຕນດ້ານການພັດທະນາເສດຖະກິດສັງຄົມໃນພາກພື້ນ. ທ່ານເອກອັກຄະລັດຖະທູດ ໂຄອິຊມິ ໄດ້ໃຫ້ຄຳເຫັນວ່າ ລັດຖະບານຍີ່ປຸ່ນໄດ້ໃຫ້ການສະໜັບສະໜູນວຽກງານການສຶກສາ ເປັນໜຶ່ງໃນຂົງເຂດທີ່ພວກເຮົາໄດ້ໃຫ້ຄວາມສຳຄັນຫຼາຍທີ່ສຸດ, ເນື່ອງຈາກການສຶກສາເປັນກຸນແຈສຳຄັນໃນການພັດທະນາຊັບພະຍາກອນມະນຸດທີ່ຈະກາຍເປັນອະນາຄົດຂອງຊາດ. ໂຄງການນີ້ຈະນຳໄປສູ່ການປັບປຸງສະພາບແວດລ້ອມການສຶກສາຮ່ຳຮຽນຂອງຜູ້ທີ່ຈະເປັນຜູ້ສ້າງອະນາຄົດໃຫ້ແກ່ແຂວງບໍ່ແກ້ວ ແລະ ປະເທດລາວ, ກໍຄືເດັກນ້ອຍໃນບ້ານປາງທອງ ແລະ ໝູ່ບ້ານອ້ອມຂ້າງ ໃຫ້ດີຂຶ້ນຢ່າງກ້າວກະໂດດຂັ້ນໃນອະນາຄົດຢ່າງແທ້ຈິງ. ມາຕໍ່ທີ່ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຈັດກິດຈະກຳ ເຈົ້າ ກ້າເບ້ຍໄມ້ ໃຫ້ແກ່ນັກສຶກສາມະຫາວິທະຍາໄລແຫ່ງຊາດລາວ ແລະ ກະນັກສຶກສາມະຫາວິທະຍາໄລຜູ້ຍິງເຊອຸນ ເຈົ້າ ສາທາລະນະລັດເກົາຫຼີ. ກິດຈະກຳດັ່ງກ່າວໄດ້ຈັດຂຶ້ນໃນວັນທີ 24 ມັງກອນ 2026 ທີ່ສູນຄົ້ນຄວ້າປ່າໄມ້, ສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ, ກະຊວງກະສິກຳ ແລະ ສິ່ງແວດລ້ອມ. ປະລິນຍາເອກ ສິງກອນ ໄຊຍະລາດ ຮອງຫົວໜ້າສູນຄົ້ນຄວ້າປ່າໄມ້, ສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ໃຫ້ຮູ້ວ່າ ກິດຈະກຳກ້າເບ້ຍໄມ້ຄັ້ງນີ້ ເພື່ອໃຫ້ນັກສຶກສາໄດ້ຮຽນຮູ້ເຕັກນິກໃນການກ້າເບ້ຍໄມ້ທີ່ຖືກວິທີ. ນອກຈາກນີ້ ຍັງເປັນການແລກປ່ຽນບົດຮຽນໃນການຮັກສາສິ່ງແວດລ້ອມ ປະກອບສ່ວນອັນສຳຄັນໃນການອະນຸລັກ, ຄຸ້ມຄອງ ແລະ ນຳໃຊ້ຊັບພະຍາກອນປ່າໄມ້ ໃຫ້ໄປຕາມທິດສີຂຽວ, ທັນສະໄໝ ແລະ ຍືນຍົງ. ໃນການຈັດກິດຈະກຳຄັ້ງນີ້ເນາະ ເພື່ອໃຫ້ນັກຮຽນໄດ້ມີຄວາມສາມາດໃນການແລກປ່ຽນບົດຮຽນ ໃນກິດຈະກຳການກ້າເບ້ຍໄມ້ ແລະກະຮັກສາສິ່ງແວດລ້ອມໄປພ້ອມກັນເນາະ, ເຮັດໃຫ້ນັກຮຽນຮູ້ເຕັກນິກຂອງການກ້າເບ້ຍໄມ້ໃຫ້ມັນມີຄຸນນະພາບດີ ທີ່ວ່າພວກເຮົາໄດ້ຈັດຝຶກສອນໃນທຸກໆປີເນາະ. ເຮົາມີການຮ່ວມມືກັນກັບມະຫາວິທະຍາໄລເຊອຸນ, ນັກສຶກສາໄດ້ມາແລກປ່ຽນບົດຮຽນກັບພວກເຮົາເນາະ ເພື່ອຮຽນຮູ້ໃຫ້ເຂົາເຈົ້າມີແນວຄວາມຄິດຮັກສາເບ້ຍໄມ້ ແລະກະຮັກສາສິ່ງແວດລ້ອມໄປພ້ອມກັນ ໃນລັກສະນະ ໃນພ້ອມດຽວກັນນັ້ນ ກໍເພື່ອເຊື່ອມສານຄວາມສາມັກຄີຂອງນັກຮຽນກັບວິຊາການພວກເຮົາ ແລະກະແລກປ່ຽນຖອດທອດບົດຮຽນກັບລະຫວ່າງວິຊາການຂອງພວກເຮົາກັບນັກສຶກສາຈາກມະຫາວິທະຍາໄລຍິງຂອງເກົາຫຼີໃນເທື່ອນີ້. ຕົ້ນໄມ້ເນາະ ມີຄວາມສຳຄັນຫຼາຍຕໍ່ກັບສິ່ງແວດລ້ອມຂອງພວກເຮົາ. ໃນປັດຈຸບັນນີ້ທັງໂລກກໍຮ້ອນຂຶ້ນຫຼາຍເນາະ ແລ້ວກະຈຳນວນຄົນກໍເພີ່ມຂຶ້ນ ເຮັດໃຫ້ສະພາບແວດລ້ອມບໍ່ດີ ແລ້ວກະຕົ້ນໄມ້ ເຮົາປູກຕົ້ນໄມ້ ເຮົາກະຊ່ວຍໃຫ້ເຮົາຮັກສາສິ່ງແວດລ້ອມ ມັນເພີ່ມອຸນຫະພູມທີ່ເຢັນຂຶ້ນ ແລ້ວກະຊ່ວຍໃນການຮັກສາພື້ນທີ່ດິນເນາະ ແລ້ວກະອາກາດຕ່າງໆ ແລ້ວກະຕົ້ນໄມ້ກະຍັງມີຄຸນປະໂຫຍດຫຼາຍຢ່າງເນາະ ເປັນຕົ້ນວ່າອາຫານບໍ ຫຼືວ່າຕົ້ນໄມ້ໃຫ້ຮົ່ມເງົາຕ່າງໆ ທີ່ຮັກສາສິ່ງແວດລ້ອມຫັ້ນ ແລະ ອີກຢ່າງໜຶ່ງ ຕົ້ນທີ່ມັນໃຫຍ່ເນາະ ເຮົາກໍສາມາດເອົາໄປແປຮູບ ໄປເຮັດເຟີນີເຈີ ໄປເຮັດເຮືອນ ເຮັດຫຍັງຕ່າງໆກໍໄດ້ເນາະ. ນອກຈາກນີ້ ຕົ້ນໄມ້ກໍຊ່ວຍໃຫ້ເຮົາມີອາກາດຫາຍໃຈ ຕໍ່ກັບສະພາບແວດລ້ອມ ຜະລິດອົກຊີເຈນເນາະ. ໃຫ້ເຮົາຫາຍໃຈຕ່າງໆ ແລ້ວກະເປັນພືດອາຫານສັດຕ່າງໆຫຼາຍຢ່າງເນາະ ທີ່ມີຜົນປະໂຫຍດທີ່ນັບບໍ່ໄດ້ເນາະ. ເພາະສະນັ້ນເຮົາຕ້ອງປູກຕົ້ນໄມ້ຊ່ວຍກັນໃນມື້ນີ້. ເຂົ້າຮ່ວມກິດຈະກຳຄັ້ງນີ້ມີນັກສຶກສາທັງໝົດເກືອບ 30 ກວ່າຄົນ. ໃນນີ້ນັກສຶກສາຈາກມະຫາວິທະຍາໄລຜູ້ຍິງເຊອຸນ ສາທາລະນະລັດເກົາຫຼີ 20 ຄົນ, ເຊິ່ງຜ່ານກິດຈະກຳຄັ້ງນີ້ເຮັດໃຫ້ເຂົາເຈົ້າໄດ້ຮຽນຮູ້ເຕັກນິກສຳຄັນໃນການກ້າເບ້ຍໄມ້. ສິ່ງສຳຄັນໄດ້ລົງປະຕິບັດຕົວຈິງໃນການກ້າເບ້ຍໄມ້. 안녕하세요. 서울여자대학교에서 미디어를 전공하고 있는 피진현이라고 합니다. ລາວຊື່ຊີຮອນພີເນາະ ເປັນນັກສຶກສາຈາກມະຫາວິທະຍາໄລຜູ້ຍິງເຊອຸນ ແລ້ວກະຮູ້ສຶກດີໃຈຫຼາຍທີ່ໄດ້ເຂົ້າຮ່ວມກິດຈະກຳໃນເທື່ອນີ້ ແລ້ວກະມະຫາວິທະຍາໄລຂອງເຮົາໄດ້ຮ່ວມກັບສູນກ້າເບ້ຍໄມ້ນະຫຼາຍປີແລ້ວເນາະ ແລ້ວກະຂ້າພະເຈົ້າຮູ້ສຶກດີໃຈທີ່ໄດ້ມາເຂົ້າຮ່ວມກິດຈະກຳໃນເທື່ອນີ້ ແລ້ວກະຫວັງວ່າໂດຍຜ່ານກິດຈະກຳໃນເທື່ອນີ້ຈະເຮັດໃຫ້ຢູ່ປະເທດລາວມີຕົ້ນໄມ້ຫຼາຍຂຶ້ນ ແລ້ວກະເປັນປະເທດທີ່ສວຍງາມ ແລ້ວກະອະນາຄົດກະຢາກມາເຮັດກິດຈະກຳອີກ. 그래서 나무가 정말 소중한 생명이라고 생각합니다. ຄືຂ້າພະເຈົ້າຮູ້ສຶກດີໃຈທີ່ໄດ້ເຂົ້າຮ່ວມກິດຈະກຳໃນເທື່ອນີ້ນະ ເພາະວ່າເປັນກິດຈະກຳຂອງມະຫາວິທະຍາໄລຜູ້ຍິງເນາະ ກັບສູນຄົ້ນຄວ້າປ່າໄມ້ນະ ທີ່ຂະເຈົ້າໄດ້ຮ່ວມມືກັນເປັນເວລາດົນແລ້ວ. ສຳລັບກິດຈະກຳທີ່ພວກເຮົາໄດ້ເຮັດມື້ນີ້ແມ່ນກ່ຽວກັບການປະສົມດິນເນາະ ມາຮຽນຮູ້ກ່ຽວກັບການປະສົມດິນ ແລ້ວກະຜອງເບົ້າເນາະ. ຫຼັງຈາກນັ້ນພວກເຮົາຈະມີການກ້າເບ້ຍໄມ້ນ້ອຍແດ່ ແລ້ວກະປີນີ້ທີມຂອງພວກເຮົາແມ່ນມາກ້າເບ້ຍໄມ້ນ້ອຍ ແລ້ວກະປີໜ້າແມ່ນຈະມີອີກນັກສຶກສາຄົນອື່ນມານະ ຂະເຈົ້າຈະໄດ້ປູກເບ້ຍໄມ້ ແລ້ວກະຈະເຮັດໃຫ້ເປັນປ່າ. 나무가 크면은 이거 이제 숲으로 조성하는 활동을 하려고. ກິດຈະກຳຄັ້ງນີ້ນອກຈາກຈະເຮັດໃຫ້ນັກສຶກສາ ກໍຄືໄວໜຸ່ມ ມີໂອກາດໃນການຮຽນຮູ້ເຕັກນິກການກ້າເບ້ຍໄມ້ແລ້ວ, ຍັງເປັນການປູກຈິດສຳນຶກໃຫ້ເຂົາເຈົ້າເຫັນໄດ້ຄວາມສຳຄັນຂອງຕົ້ນໄມ້, ເພາະຕົ້ນໄມ້ເຮັດໃຫ້ມີອາກາດບໍລິສຸດ ແລະ ມີຄວາມສຳຄັນຕໍ່ສິ່ງທີ່ມີຊີວິດ. ຖ້າທຸກຄົນຮ່ວມກັນໃນການປູກ ແລະ ດູແລຮັກສາຕົ້ນໄມ້ ຈາກຕົ້ນໜຶ່ງຈົນກາຍເປັນປ່າໄມ້, ກໍຈະເຮັດໃຫ້ເກີດມີສະພາບແວດລ້ອມທີ່ດີຕໍ່ການດຳລົງຊີວິດຂອງສິ່ງທີ່ມີຊີວິດ. ກົມອະນາໄມ ແລະ ສົ່ງເສີມສຸຂະພາບ ຮ່ວມກັບກົມປິ່ນປົວ ແລະ ຟື້ນຟູໜ້າທີ່ການ ສູນສຸຂະພາບແມ່ ແລະ ເດັກ ມະຫາວິທະຍາໄລສຸຂະພາບ ຄະນະແພດສາດ ກະຊວງສາທາລະນະສຸກ ໄດ້ຈັດກອງປະຊຸມປຶກສາຫາລືແຜນງານບົດສະຫຼຸບນະໂຍບາຍຄູ່ມື ແລະ ການແນະນຳການປ້ອງກັນ ແລະ ຫຼຸດຜ່ອນພາວະເລືອດຈາງໃຫ້ແກ່ແມ່ຍິງ, ແມ່ຍິງຖືພາໃນໄວໜຸ່ມ ແລະ ເດັກນ້ອຍ ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ກອງປະຊຸມປຶກສາຫາລືແຜນງານບົດສະຫຼຸບນະໂຍບາຍຄູ່ມື ແລະ ການແນະນຳໃນການປ້ອງກັນ ແລະ ຫຼຸດຜ່ອນພາວະເລືອດຈາງໃນແມ່ຍິງ, ແມ່ຍິງຖືພາໄວໜຸ່ມ ແລະ ເດັກໃນປະເທດລາວ ໄດ້ຈັດຂຶ້ນວັນທີ 26 ມັງກອນ 2026 ໂດຍເປັນປະທານຂອງ ດຣ. ກຽດເກສອນ ພາສີສົມບັດ ຮອງຫົວໜ້າກົມອະນາໄມ ແລະ ສົ່ງເສີມສຸຂະພາບ, ດຣ. ນາງ ວຽງສາຄອນ ຫຼວງພະເດດ ຮອງຫົວໜ້າກົມປິ່ນປົວ ແລະ ຟື້ນຟູໜ້າທີ່ການ, ຮອງສາດສະດາຈານ ດຣ. ອາລົງກອນ ເພັງສະຫວັນ ຄະນະບໍດີຄະນະແພດສາດ ກະຊວງສາທາລະນະສຸກ, ເຊິ່ງກອງປະຊຸມດຳເນີນໂດຍສູນໂພຊະນາ, ມີຜູ້ຕາງໜ້າຈາກກົມອະນາໄມ ແລະ ສົ່ງເສີມສຸຂະພາບ, ກົມປິ່ນປົວ, ສູນໂພຊະນາການ, ສູນສຸຂະພາບແມ່ ແລະ ເດັກ, ມະຫາວິທະຍາໄລວິທະຍາສາດສຸຂະພາບ, ຄະນະແພດສາດ, ໂຮງໝໍສູນກາງຄູ່ຮ່ວມພັດທະນາ ແລະ ອົງການທີ່ບໍ່ຫວັງຜົນກຳໄລເຂົ້າຮ່ວມ. ກອງປະຊຸມມື້ນີ້ເປັນການລະດົມສະໝອງວ່າເຮົາຈະຈັດການເລື່ອງຂາດທາດເຫຼັກເນາະ ໃນພະຍາດເລືອດຈາງ ກ່ຽວກັບການຂາດທາດເຫຼັກ ມັນຈະເປັນຜົນແກ່ແມ່ແກ່ເດັກແນວໃດນະ. ກອງປະຊຸມມື້ນີ້ໄດ້ເຊີນວິຊາການຈາກຫຼາຍພາກສ່ວນເນາະ ຈາກຫຼາຍພາກສ່ວນ ທັງພາຍໃນ ແລະ ຕ່າງປະເທດ ເຂົ້າມາສົນທະນາກັນ ເພື່ອວ່າເຮົາຈະເຮັດຍຸດທະສາດວ່າເລື່ອງຕີຖອຍ ເລື່ອງການສະພາບການເລືອດຈາງ ໃນຂາດທາດເຫຼັກໃນແມ່ ແລະ ເດັກເກີດໃໝ່ ແລະ ເດັກໃຫຍ່ພ້ອມ. ສາເຫດຍ້ອນອັນຫຼັກໆແມ່ນການຂາດທາດເຫຼັກ ການຂາດທາດເຫຼັກ ເພາະວ່າເລືອດຈາງນີ້ແມ່ນແມ່ມານໃນເຂດຕົວເມືອງ ຫຼືວ່າເຂດຊົນນະບົດກໍຕາມ ເຂົາບໍ່ຮູ້ວ່າເຂົາເຈົ້າຕ້ອງບົວລະບັດຕົນເອງແນວໃດ ເລື່ອງກິນອາຫານປະເພດໃດ ອາຫານທີ່ອຸດົມດ້ວຍທາດເຫຼັກມີຄືອາຫານແນວໃດ ແລ້ວກະມາກວດທ້ອງ ມາຝາກທ້ອງໄວເທົ່າທີ່ຈະໄວໄດ້ນະ ເຂົາເຈົ້າບໍ່ຮູ້. ເຊິ່ງວ່າການຂາດທາດເຫຼັກນີ້ ມັນບໍ່ໄດ້ເຮັດໃຫ້ເດັກນ້ອຍມັນເສຍຊີວິດ ບໍ່ໄດ້ເຮັດໃຫ້ແຕະຕ້ອງເລື່ອງຂອງວ່າຕ້ອງເຖິງຂັ້ນນອນໂຮງໝໍ ແຕ່ບັນຫາກໍຄືມັນເຮັດໃຫ້ພັດທະນາການເດັກນ້ອຍນີ້ສູນເສຍ ໂດຍສະເພາະສະໝອງ ອັນນີ້ແມ່ນອັນສຳຄັນຫຼາຍ. ຄືໃນວົງການແພດນີ້ ເຮົາມີອັນໜຶ່ງເຂົາເອີ້ນວ່າເປັນ 1000 ວັນ ໝາຍຄວາມຕັ້ງແຕ່ຖືພາຈົນຮອດມື້ເກີດ ອອກໄປຮອດ 2 ປີ ອາຍຸ 2 ປີ ແມ່ນລວມທັງໝົດເປັນ 1000 ວັນ. ໃນ 1000 ວັນນີ້ແມ່ນສະໝອງເດັກນ້ອຍນີ້ພັດທະນາການນີ້ ມັນຕ້ອງການພັດທະນາການຕາມໄວເກນເຂົາ ແລະ ທາດເຫຼັກເປັນອັນໜຶ່ງທີ່ ອົງປະກອບໜຶ່ງທີ່ສຳຄັນທີ່ສຸດເນາະ. ກໍບໍ່ໝາຍຄວາມວ່າຕົວອື່ນບໍ່ສຳຄັນ ແຕ່ທາດເຫຼັກສຳຄັນທີ່ສຸດ ເພື່ອໃນການພັດທະນາສະໝອງ. ຄຽງຄູ່ກັບການພັດທະນາສະໝອງນີ້ ບາງຢ່າງ ຊຶ່ງມັນມີງານວິໄຈຢູ່ໃນຕ່າງປະເທດແລ້ວເນາະ ແມ່ນມະຫາໄລອອກຟອດຂອງອັງກິດເດ້ ເປັນເຮັດງານວິໄຈຢູ່ປະເທດເຄນຢາ. ເດັກນ້ອຍທີ່ມີຂາດທາດເຫຼັກ ເຮັດໃຫ້ພູມຄຸ້ມກັນ ຫຼັງຈາກໃຫ້ວັກຊີນນີ້ ມັນຈະບໍ່ດີ ຖ້າທຽບໃສ່ເດັກນ້ອຍທີ່ໄດ້ຮັບທາດເຫຼັກເປັນໄລຍະໆ ເສີມເຂົ້າໄປເພື່ອໃຫ້ພາວະຂາດທາດເຫຼັກບໍ່ເກີດຂຶ້ນໃນຮ່າງກາຍ, ພູມຄຸ້ມກັນໃນການໃຫ້ວັກຊີນຈະດີກວ່າ. ດາບສອງຄົມນະ. ສະນັ້ນ ເວລາເຮົາອອກການປິ່ນປົວນີ້ ເຮົາຈະເບິ່ງວ່າການປິ່ນປົວຂາດທາດເຫຼັກແມ່ນເຮົາຕ້ອງໃຫ້ທາດເຫຼັກ, ແຕ່ໃນທາງກົງຂ້າມ ພະຍາດທີ່ເປັນທາລັດຊີເມຍ ແມ່ນຫ້າມບໍ່ໃຫ້ທາດເຫຼັກ. ສະນັ້ນການປິ່ນປົວນີ້ແມ່ນເຮົາຕ້ອງໄດ້ເຮັດຄ່ອນຂ້າງລະອຽດເນາະ, ຄ່ອນຂ້າງລະອຽດ. ປັດຈຸບັນພະຍາດເລືອດຈາງໃນແມ່ຍິງ ແລະ ເດັກນ້ອຍ ເປັນບັນຫາດ້ານສາທາລະນະສຸກທີ່ສຳຄັນຂອງໂລກ, ໂດຍສະເພາະເດັກນ້ອຍ, ເດັກຍິງໄວໜຸ່ມ, ແມ່ຍິງໄວຈະເລີນພັນ, ແມ່ຍິງຖືພາ ແລະ ຫຼັງເກີດລູກ. ອົງການອະນາໄມໂລກ ຫຼື WHO ຄາດຄະເນວ່າ 40 ສ່ວນຮ້ອຍຂອງເດັກອາຍຸ 6 ຫາ 59 ເດືອນ, 37 ສ່ວນຮ້ອຍຂອງແມ່ຍິງຖືພາ, 30 ສ່ວນຮ້ອຍຂອງແມ່ຍິງອາຍຸ 15 ຫາ 49 ປີ ໃນທົ່ວໂລກເປັນພະຍາດເລືອດຈາງ. ປີ 2019 ສປປ ລາວ ມີຂໍ້ມູນປະຊາກອນທີ່ເປັນພະຍາດເລືອດຈາງ, ໃນນີ້ 49 ສ່ວນຮ້ອຍຂອງແມ່ຍິງຖືພາ, 39.2 ສ່ວນຮ້ອຍແມ່ຍິງທີ່ບໍ່ໄດ້ຖືພາ ແລະ 19 ສ່ວນຮ້ອຍແມ່ຍິງໄວຈະເລີນພັນ, ສ່ວນ 43 ສ່ວນຮ້ອຍແມ່ນເດັກນ້ອຍ. ກຸ່ມທີ່ມີຄວາມສ່ຽງສູງແມ່ນແມ່ຍິງຖືພາ ແລະ ເດັກນ້ອຍ, ໂດຍສະເພາະຜູ້ທີ່ອາໄສຢູ່ເຂດຊົນນະບົດທີ່ບໍ່ສາມາດເຂົ້າເຖິງສາທາລະນະສຸກ. ສາເຫດ ແລະ ປັດໄຈທີ່ປະກອບສ່ວນໃຫ້ມີພາວະເລືອດຈາງ ແມ່ນການຂາດທາດເຫຼັກ, ການຂາດສານອາຫານ, ການຂາດອາຫານ ແລະ ບັນຫາສຸຂະພາບທີ່ຕິດພັນ. ພະຍາດເລືອດຈາງສົ່ງຜົນກະທົບທາງລົບຕໍ່ການເຕີບໃຫຍ່, ນຳໄປສູ່ອາການອ່ອນເພຍ, ພູມຕ້ານທານຕ່ຳລົງ, ຮ່າງກາຍອ່ອນແອ, ຕິດເຊື້ອໄດ້ງ່າຍຂຶ້ນ. ເນື່ອງຈາກລະບົບພູມຕ້ານທານເຮັດວຽກບໍ່ໄດ້ເຕັມປະສິດທິຜົນ ແລະ ອາດກະທົບຕໍ່ການພັດທະນາດ້ານສະຕິປັນຍາ, ການຮຽນຮູ້ ແລະ ມີບັນຫາດ້ານພຶດຕິກຳໃນໄລຍະຍາວ, ໂດຍສະເພາະໃນເດັກພາວະເລືອດຈາງ ເຮັດໃຫ້ຄວາມເຂັ້ມຂຸ້ນຂອງເຮໂມໂກບິນຕ່ຳໃນລະຫວ່າງການຖືພາ, ອາດສົ່ງຜົນກະທົບກັບແມ່ຍິງຖືພາ ແລະ ມີຄວາມສ່ຽງຕໍ່ແມ່ເພີ່ມຂຶ້ນ. ລັດຖະບານລາວມີເປົ້າໝາຍຫຼຸດຜ່ອນການເປັນພະຍາດເລືອດຈາງຂອງແມ່ ແລະ ເດັກ ແລະ ຫຼຸດຜ່ອນອັດຕາການຕາຍຂອງແມ່ ແລະ ເດັກ. ປັດໄຈສ່ຽງຫຼັກຂອງການເສຍຊີວິດຂອງແມ່ ຍ້ອນການຕົກເລືອດຫຼັງເກີດໃນແມ່ຍິງຖືພາທີ່ເປັນພະຍາດເລືອດຈາງ. ກະຊວງສາທາລະນະສຸກໄດ້ເຫັນຄວາມສຳຄັນໃນການປ້ອງກັນເພື່ອຫຼຸດຜ່ອນພາວະເລືອດຈາງໃນແມ່ ແລະ ເດັກ. ໃນການຫຼຸດຜ່ອນນີ້, ການຄັດກອງມີຄວາມຈຳເປັນຫຼາຍໃນການປ້ອງກັນ ແລະ ແກ້ໄຂໃຫ້ທັນເວລາ ເພື່ອຫຼຸດການກ້າວເຂົ້າສູ່ພະຍາດເລືອດຈາງ. ການຄັດກອງເຮັດໃຫ້ພົບແມ່ ແລະ ເດັກທີ່ມີພາວະເລືອດຈາງ, ເຊິ່ງລັດຖະບານຈຶ່ງຕ້ອງການເປັນເອກະພາບໃນການຈັດຕັ້ງນະໂຍບາຍ ເພື່ອໃຫ້ເປັນບຸລິມະສິດລະດັບຊາດ. ເພາະການທີ່ຈະບັນລຸໄດ້ບໍ່ແມ່ນພາກສ່ວນສະເພາະໃດໜຶ່ງ, ແຕ່ເປັນການຮ່ວມມືຂອງພາກສ່ວນກ່ຽວຂ້ອງ. ລັດຖະບານຈຶ່ງຕ້ອງໄດ້ຈັດກອງປະຊຸມຄັ້ງນີ້ຂຶ້ນ ເພື່ອສ້າງແຜນງານ, ຄູ່ມື ແລະ ການແນະນຳໃນການປ້ອງກັນ ທີ່ມີການຮ່ວມມືຈາກຫຼາຍພາກສ່ວນ ເພື່ອເຮັດໃຫ້ການຫຼຸດຜ່ອນພາວະເລືອດຈາງຂອງແມ່ ແລະ ເດັກໃນ ສປປ ລາວ. ທ່ານຜູ້ຊົມ, ກັນຫັນປ່ຽນຖະໜົນແຫ່ງບຸນ ຫຼື ເຊັນເຕີພອຍ ເຂດສີຫອມ ຍາມຄ່ຳຄືນມາເປັນຕະຫຼາດກາງຄືນ ກາຍເປັນອີກບາດກ້າວທີ່ສຳຄັນຂອງທຸລະກິດລາວ ພາຍໃຕ້ການພັດທະນາຕົວເມືອງແບບຍືນຍົງ. ບົນພື້ນຖານການຫັນປ່ຽນໂສມໜ້າຂອງນະຄອນຫຼວງວຽງຈັນ, ຖະໜົນແຫ່ງບຸນ ຫຼື ເຊັນເຕີພອຍ ເຂດສີຫອມ ບໍ່ພຽງແຕ່ເປັນຈຸດນັດພົບຂອງນັກທ່ອງທ່ຽວເທົ່ານັ້ນ, ແຕ່ແມ່ນໝາກຜົນຂອງການພັດທະນາພື້ນຖານໂຄງລ່າງ ພາຍໃຕ້ໂຄງການຂົນສົ່ງແບບຍືນຍົງ BRT. ສິ່ງທີ່ສຳຄັນແມ່ນການເປີດໂອກາດໃຫ້ນັກທຸລະກິດລາວເປັນເຈົ້າການໃນການບໍລິຫານຈັດການ ເພື່ອສ້າງຜົນປະໂຫຍດໃຫ້ແກ່ເສດຖະກິດຮາກຖານ ແລະ ເຊີດຊູໃບໜ້າໃໝ່ຂອງຊາດຢ່າງມີວິໄສທັດ. ອີງຕາມແຈ້ງຕອບຈາກພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ຖະໜົນແຫ່ງບຸນໄດ້ຮັບການປັບປຸງຄືນໃໝ່ທັງລະບົບໜ້າທາງ, ທາງຍ່າງ, ລະບົບລະບາຍນ້ຳ ແລະ ໄຟເຍືອງທາງ, ເຊິ່ງໃນໄລຍະກະກຽມມອບຮັບໂຄງການນີ້ ໄດ້ມີນະໂຍບາຍອະນຸຍາດໃຫ້ນັກທຸລະກິດລາວທົດລອງນຳໃຊ້ຂອບເຂດທາງຍ່າງ ເພື່ອຈັດສັນເປັນຕະຫຼາດກາງຄືນ, ໂດຍມີຮ້ານຄ້າຫຼາຍກວ່າ 100 ແຫ່ງ, ທັງຮ້ານຄົງທີ່ ແລະ ເຄື່ອນທີ່, ເຊິ່ງລ້ວນແຕ່ແມ່ນນັກທຸລະກິດລາວທີ່ເຂົ້າໃຈເຖິງລະບຽບການ ແລະ ວັດທະນະທຳອັນດີງາມ. ຜູ້ຄ້າຂາຍຂະໜົມຄົກໃຫ້ສຳພາດວ່າ, ການທີ່ພາກລັດໃຫ້ໂອກາດນັກທຸລະກິດລາວມາຄຸ້ມຄອງພື້ນທີ່ນີ້, ມັນເຮັດໃຫ້ພວກເຮົາຮູ້ສຶກເຖິງຄວາມເປັນເຈົ້າຂອງ. ຊາວຄ້າຂາຍທຸກຄົນໄດ້ປະຕິບັດຕາມລະບຽບການຢ່າງເຂັ້ມງວດ, ທັງເລື່ອງຄວາມສະອາດ ແລະ ການບໍລິການ ເພື່ອຮອງຮັບໂຄງການ BRT ທີ່ຈະເກີດຂຶ້ນ. ນີ້ຄືຄວາມພາກພູມໃຈທີ່ຄົນລາວເຮົາບໍລິຫານເອງເພື່ອຄົນລາວແທ້ໆ. ກະມີຄວາມຮູ້ສຶກດີໃຈ, ກະອີກຢ່າງໜຶ່ງກະໄດ້ອອກມາຄ້າມາຂາຍຫັ້ນນະເຈົ້າ, ກະຢາກໃຫ້ເພິ່ນເປີດແນວນີ້ຕະຫຼອດ ເພາະວ່າເຮົາກະ ກັບພໍ່ແມ່ພີ່ນ້ອງເພິ່ນແຖວອ້ອມແອ້ມແຖວນີ້ ເພິ່ນກະອອກມາຢູ່ມາກິນຢູ່ຕະຫຼອດນະ. ອີກຢ່າງໜຶ່ງຕະຫຼາດນີ້ກະມັນມີຫຼາຍຮ້ານ ຫຼາຍຢ່າງທີ່ວ່າໃຫ້ເຮົາໄດ້ລິມລົດຊາດໄດ້ເຈົ້າ. ເຮົາລົງທຶນຫຼາຍປານໃດ? ລົງທຶນເທື່ອໜຶ່ງກະໃຊ້ຢູ່ປະມານ 9 ແສນຫາລ້ານໜຶ່ງເຈົ້າ. ກຳໄລຫັກ ກຳໄລກະຢູ່ປະມານ 5-6 ແສນ 7 ແສນ ໄປປະມານນັ້ນເຈົ້າ. ແລ້ວແຕ່ມື້ ມື້ໃດຂາຍໄດ້ຂາຍບໍ່ໄດ້ເຈົ້າ. ເພິ່ນກະໄດ້ເກັບ ໜຶ່ງກະຄືຄ່າສະຖານທີ່ເປັນເດືອນລະ ສອງກະເລັກໆນ້ອຍໆ ກະຖືວ່າກະເພິ່ງພໍໃຈເຈົ້າ ເພິ່ງພໍໃຈ ເພິ່ງພໍໃຈ ກະຖືວ່າພວກເຮົາສູ້ໄດ້. ກະຢາກຂໍເຊີນຊວນວ່າ ຖ້າສົມມຸດວ່າຢາກກິນຂະໜົມຂອງພວກເຮົາ ຫຼືວ່າຢາກກິນຮ້ານໃດທີ່ວ່າຖືກອົກຖືກໃຈຫັ້ນນະ ກໍຢາກຂໍເຊີນຊວນພໍ່ແມ່ພີ່ນ້ອງຫັ້ນ ມາເຊີນມາໄດ້ເລີຍເດີ ຕະຫຼາດສີຫອມກາງຄືນເຈົ້າ. ພາຍໃຕ້ການຕິດຕາມຂອງອົງການປົກຄອງເມືອງຈັນທະບູລີ, ຖະໜົນແຫ່ງບຸນ ຫຼື ຮູ້ຈັກກັນດີ ເຊັນເຕີພອຍສີຫອມ ໄດ້ກາຍເປັນບ່ອນຮວບຮວມອາຫານພື້ນເມືອງ ແລະ ສາກົນທີ່ແຊບຊ້ອຍ, ພ້ອມສິນຄ້າແຟຣນໄຊສ໌ຫຼາກຫຼາຍ. ສິ່ງທີ່ໂດດເດັ່ນແມ່ນການຈັດສັນພື້ນທີ່ຈອດລົດທີ່ເປັນລະບົບ ແລະ ການຮັກສາຄວາມປອດໄພຢ່າງເຂັ້ມງວດ, ເຊິ່ງແມ່ນມາດຕະຖານທີ່ນັກທຸລະກິດລາວຕັ້ງໃຈມອບໃຫ້ກັບສັງຄົມ. ທ່ານນາງນ້ອຍ ແມ່ຄ້າຂາຍຫອຍ ໄດ້ໃຫ້ສຳພາດວ່າ, ພວກເຮົາຢາກໃຫ້ການນຳ ລວມທັງພາກສ່ວນກ່ຽວຂ້ອງເຫັນວ່າ ນັກທຸລະກິດລາວເຮົາສາມາດຍົກລະດັບຖະໜົນສາຍນີ້ໃຫ້ມີມາດຕະຖານສາກົນໄດ້ ໂດຍບໍ່ຕ້ອງເພິ່ງພາຕ່າງຊາດມາສຳປະທານ. ເມື່ອຄົນລາວຄຸ້ມຄອງເອງ, ພວກເຮົາກໍເຂົ້າໃຈກັນ, ເງິນຄຳກໍໝູນວຽນພາຍໃນ ແລະ ທີ່ສຳຄັນແມ່ນພວກເຮົາຮັກສາເອກະລັກຂອງເຂດຕົວເມືອງເກົ່າໄວ້ໄດ້ຢ່າງດີທີ່ສຸດ. ດີໃຈທີ່ໄດ້ກັບມາຄືນ ເພາະວ່າເຄີຍລົງທາງເທື່ອໜຶ່ງແລ້ວ ແລ້ວເພິ່ນປິດ ແລ້ວເພິ່ນກັບມາເປີດຄືນນີ້ ແມ່ຄ້າທຸກຄົນດີໃຈ ຢາກໃຫ້ເປີດຍາວໆໄປເລີຍ. ເພາະວ່າມັນກໍງາມ ກໍເປັນເອກະລັກຂອງບ້ານເຮົາຫັ້ນນະ ເພິ່ນບໍ່ເຄີຍມີຕະຫຼາດກາງຄືນແບບນີ້. ແລ້ວຄົນກໍມາເລາະຈັ່ງຊີ້ແຫຼະ ບັນຍາກາດ ເຈົ້າເບິ່ງແມ່ ບັກງາມໆ ຄົນຍ່າງເລາະບັກຫຼາຍໆ ໄດ້ຂາຍດີ ສະພາບຄອບຄົວກໍດີຂຶ້ນຫຼາຍ ລູກກໍໄດ້ຈຳສົ່ງລູກໄປຮຽນໄດ້ພຸ້ນແຫຼະ. ໄລຍະຕອນເພິ່ນໃຫ້ປິດນັ້ນ ເຮົາໄປຂາຍໃສ? ບໍ່ໄດ້ຂາຍຢູ່ໃສເລີຍ ບໍ່ມີຮ້ານ ເພາະວ່າເຄື່ອງຂອງບາງເທື່ອກໍຈົນແບບບໍ່ໄດ້ຕັ້ງໂຕເລີຍນະ ສັ່ງປິດກໍປິດເລີຍ ແລ້ວເຄື່ອງກໍເຫຼືອ ເສຍຫາຍເປັນ 4-5 ລ້ານພຸ້ນ. ຢາກໃຫ້ຜູ້ໃຫຍ່ໃຫ້ເປີດຍາວໆໄປ ໃຫ້ແມ່ຄ້າແຖວນີ້ໄດ້ມີ ແລະ ສິ່ງດີໆເກີດຂຶ້ນຫຼາຍໆໃນຖະໜົນເສັ້ນນີ້ນະ. ກໍເປັນບັນຍາກາດ ແລ້ວກໍເປັນຄວາມເຕີບໂຕກັບການປ່ຽນແປງຂອງລາວເລີຍແຫຼະ. ມັນຍາວ ແລ້ວກໍປະດັບປະດາງາມ ແມ່ຄ້າ ລູກຄ້າກໍໄດ້ກິນອາຫານຫຼາກຫຼາຍອີກເດ້. ມັນມີອາຫານຫຼາຍໆປະເທດ ອາຫານລາວ ອາຫານຫຍັງກໍມີຄົບເບິດເລີຍ. ມາເດີ ມາ ພາກັນມາຫຼາຍໆ. ໃນແຕ່ລະມື້ ເລີ່ມແຕ່ເວລາ 17 ໂມງ 00 ຫາ 23 ໂມງ 00 ຖະໜົນສາຍນີ້ຈະຖືກປ່ຽນໃຫ້ກາຍເປັນຈຸດນັດພົບຂອງບັນດານັກທ່ອງທ່ຽວຈາກທົ່ວທຸກມຸມໂລກ ດ້ວຍນະໂຍບາຍທີ່ເນັ້ນຄວາມຫຼາກຫຼາຍ. ພາຍໃນງານໄດ້ຮວບຮວມເອົາຮ້ານຄ້າຫຼາຍກວ່າ 100 ແຫ່ງ, ທັງຮ້ານຄ້າສົ່ງ ແລະ ຮ້ານຄ້າເຄື່ອນທີ່. ທີ່ນີ້ເຕັມໄປດ້ວຍກິ່ນອາຫານຂອງພື້ນເມືອງລາວ ແລະ ອາຫານສາກົນ, ເຄື່ອງດື່ມ ແລະ ໝາກໄມ້ສົດນານາຊະນິດ, ພ້ອມທັງສິນຄ້າແຟຊັນທີ່ທັນສະໄໝ, ທ່າມກາງບັນຍາກາດອັນອົບອຸ່ນຂອງເຂດຕົວເມືອງເກົ່າ. ຂໍເຊີນຊວນທຸກທ່ານມາສຳຜັດກັບໂສມໜ້າໃໝ່ຂອງຄວາມພາກພູມໃຈຂອງຄົນລາວໃນທຸກໆມື້ ທີ່ເຂດສີຫອມ ນະຄອນຫຼວງວຽງຈັນ. ໄປຕໍ່ທີ່ບໍລິສັດດັກຈຶງສຳຫຼວດແຮ່ທາດຈຳກັດ ໄດ້ມອບເງິນຊຸກຍູ້ການກະກຽມບັ້ນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາຂັ້ນແຂວງຊຸດທີ 5. ທ່ານ ບຸຍ ວັນນາມ ຮອງອຳນວຍການໃຫຍ່ບໍລິສັດວັງຕັດມາຍນິງກຣຸບ, ອຳນວຍການບໍລິສັດດັກຈຶງສຳຫຼວດແຮ່ທາດຈຳກັດ, ໂຄງການພັດທະນາບໍ່ແຮ່ເຂດດາກປາ ເມືອງດັກຈຶງ ແຂວງເຊກອງ ໄດ້ນຳເອົາເງິນຈຳນວນ 500 ລ້ານກີບ ມາມອບໃຫ້ແຂວງເຊກອງ ເພື່ອປະກອບສ່ວນຊຸກຍູ້ບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ທີ່ຈະຈັດຂຶ້ນໃນຕໍ່ໜ້ານີ້ ໃຫ້ດຳເນີນໄປດ້ວຍຜົນສຳເລັດ. ການມອບໃນຄັ້ງນີ້ໂດຍທ່ານ ບຸຍ ວັນນາມ ຮອງອຳນວຍການໃຫຍ່ບໍລິສັດວັງຕັດມາຍນິງກຣຸບ, ອຳນວຍການບໍລິສັດດາກຈຶງສຳຫຼວດແຮ່ທາດຈຳກັດ ແລະ ກ່າວຮັບໂດຍທ່ານ ບຸນຫຼາຍ ບຸດທິ, ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງເຊກອງ. ໂອກາດນີ້ ທ່ານ ບຸນຫຼາຍ ບຸດທິ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງເຊກອງ ກໍໄດ້ສະແດງຄວາມຊົມເຊີຍ ແລະ ຂອບໃຈມາຍັງທ່ານ ບຸຍ ວັນນາມ ຮອງອຳນວຍການໃຫຍ່ບໍລິສັດວັງຕັດມາຍນິງກຣຸບ, ອຳນວຍການບໍລິສັດດາກຈຶງສຳຫຼວດແຮ່ທາດຈຳກັດ ທີ່ເຫັນໄດ້ຄວາມໝາຍຄວາມສຳຄັນໃນບັດເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນແຂວງໃນຊຸດນີ້ ແລະ ຈະນຳໃຊ້ເງິນດັ່ງກ່າວເຂົ້າໃນວຽກງານຕ່າງໆ ໃນບັດເລືອກຕັ້ງໃຫ້ໄດ້ຮັບຜົນສຳເລັດຕາມລະດັບຄາດໝາຍ. ໄດ້ມີພິທີມອບຮັບໜ້າທີ່ລະຫວ່າງເລຂາຄະນະບໍລິຫານງານພັກແຂວງຄຳມ່ວນ. ພິທີມອບຮັບໜ້າທີ່ເລຂາຄະນະບໍລິຫານງານພັກແຂວງຄຳມ່ວນ ລະຫວ່າງສະຫາຍ ວັນໄຊ ພອງສະຫວັນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຄຳມ່ວນຜູ້ເກົ່າ ແລະ ສະຫາຍ ໄຊຊະນະ ໂຄດພູທອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຄຳມ່ວນຜູ້ໃໝ່ ໄດ້ຈັດຂຶ້ນໃນວັນທີ 22 ມັງກອນ 2026 ຢູ່ທີ່ສະໂມສອນແຂວງຄຳມ່ວນ ເພື່ອສືບຕໍ່ນຳພາຊີ້ນຳວຽກງານຕາມການຈັດຕັ້ງພັກລັດມອບໝາຍໃຫ້, ໂດຍການເຂົ້າຮ່ວມຂອງສະຫາຍ ພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີຜູ້ຕາງໜ້າຈາກຄະນະຈັດຕັ້ງສູນກາງພັກ, ຫ້ອງວ່າການສູນກາງພັກ, ຄະນະປະທານສະພາປະຊາຊົນແຂວງ, ບັນດາຄະນະປະຈຳພັກແຂວງ, ກຳມະການພັກແຂວງ, ຫົວໜ້າພະແນກການ, ກອງບັນຊາການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ, ອົງການຈັດຕັ້ງມະຫາຊົນ, ພ້ອມດ້ວຍອະດີດການນຳຂັ້ນສູງ ແລະ ພະນັກງານຫຼັກແຫຼ່ງພາຍໃນແຂວງເຂົ້າຮ່ວມ. ໃນພິທີ ສະຫາຍ ສຸລິຍາ ພົມມີສິດ ຫົວໜ້າກົມຄຸ້ມຄອງພະນັກງານຄະນະຈັດຕັ້ງສູນກາງພັກ ໄດ້ຕາງໜ້າຈາກຄະນະຈັດຕັ້ງສູນກາງພັກ ໄດ້ຜ່ານບັນດານິຕິກຳຕ່າງໆ ໂດຍສະເພາະເອກະສານວ່າດ້ວຍການຍົກຍ້າຍ ແລະ ແຕ່ງຕັ້ງ ເປັນຕົ້ນແມ່ນ ຄຳສັ່ງຂອງກົມການເມືອງສູນກາງພັກ ສະບັບເລກທີ 031/ກມສພ ລົງວັນທີ 3 ມັງກອນ 2026 ວ່າດ້ວຍການຍົກຍ້າຍພະນັກງານການນຳຂັ້ນສູງໄປຮັບໜ້າທີ່ໃໝ່, ໂດຍຍົກຍ້າຍສະຫາຍ ວັນໄຊ ພອງສະຫວັນ ກຳມະການກົມການເມືອງສູນກາງພັກ, ເລຂາຄະນະບໍລິຫານງານພັກແຂວງຄຳມ່ວນຜູ້ເກົ່າ ໄປຮັບໜ້າທີ່ໃໝ່ຢູ່ຄະນະກວດກາສູນກາງພັກ. ພ້ອມດຽວກັນນີ້ ຍັງໄດ້ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ສະບັບເລກທີ 13/ຄລສພ ລົງວັນທີ 16 ມັງກອນ 2026 ວ່າດ້ວຍການແຕ່ງຕັ້ງກຳມະການຄະນະພັກ, ແຕ່ງຕັ້ງສະຫາຍ ໄຊຊະນະ ໂຄດພູທອນ ກຳມະການສູນກາງພັກ ເປັນເລຂາຄະນະບໍລິຫານງານພັກແຂວງຄຳມ່ວນຜູ້ໃໝ່. ໃນໂອກາດດັ່ງກ່າວ, ສະຫາຍ ພົນເອກ ວິໄລ ຫຼ້າຄຳຟອງ ກໍໄດ້ໃຫ້ກຽດໂອ້ລົມຕໍ່ພິທີດັ່ງກ່າວ, ໂດຍທ່ານກໍໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ຕີລາຄາສູງຕໍ່ການນຳພາຊີ້ນຳຂອງຄະນະພັກ, ຄະນະນຳແຂວງ ໃນການຈັດຕັ້ງປະຕິບັດໜ້າທີ່ວຽກງານຜ່ານມາ, ເຊິ່ງໄດ້ພ້ອມກັບໝູ່ຄະນະ ແລະ ພະນັກງານລັດຖະກອນ ບຸກບືນສູ້ຊົນ, ສຸມສະຕິປັນຍາເຫື່ອແຮງ, ຜ່ານຜ່າຄວາມຫຍຸ້ງຍາກ, ເຮັດສຳເລັດໜ້າທີ່ການເມືອງອັນມີກຽດ. ພ້ອມນີ້, ທ່ານຍັງໄດ້ຊີ້ໃຫ້ເຫັນການຍົກຍ້າຍ, ແຕ່ງຕັ້ງຂອງການນຳຂັ້ນສູງ ແມ່ນການປັບປຸງກົງຈັກການຈັດຕັ້ງ ໃຫ້ສາມາດຮັບປະກັນໜ້າທີ່ວຽກງານ ບົນພື້ນຖານການຕົກລົງເປັນເອກະພາບ, ການເຫັນດີຈາກສູນກາງພັກ, ລັດຖະບານ ທີ່ຕ້ອງປະຕິບັດຢ່າງເຂັ້ມງວດ, ພ້ອມທັງໄດ້ຊີ້ນຳໃຫ້ຜູ້ທີ່ຮັບການແຕ່ງຕັ້ງໃໝ່ ແລະ ຜູ້ທີ່ຖືກຍົກຍ້າຍ ຈົ່ງຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນໃຫ້ສູງ ເພື່ອເຮັດຫຼໍ່ໜ້າທີ່ພັກລັດມອບໝາຍໃຫ້, ເຄື່ອນໄຫວ ແລະ ຈັດຕັ້ງປະຕິບັດໜ້າທີ່ຂອງຕົນຕາມນະໂຍບາຍ, ລັດຖະທຳມະນູນ ແລະ ກົດໝາຍຂອງລັດຢ່າງເຄັ່ງຄັດ, ເຕົ້າໂຮມຄວາມສາມັກຄີພາຍໃນໃຫ້ແໜ້ນແຟ້ນ ແລະ ນຳພາການເຄື່ອນໄຫວວຽກງານຕາມຫຼັກການຂອງພັກຢ່າງເຂັ້ມງວດ, ເພື່ອເຮັດໃຫ້ແຂວງມີການພັດທະນາ, ມີຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ. ທ່ານຜູ້ຊົມ, ມາຮອດນີ້ຂ່າວເຊົ້າລຸ້ນໃໝ່ຂອງພວກເຮົາກໍໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ, ແລ້ວກັບມາຕິດຕາມການລາຍງານຂ່າວນຳພວກເຮົາໄດ້ໃໝ່ໃນຂ່າວພາກຕໍ່ໄປ. ສຳລັບຂ່າວພາກນີ້, ໂຄສົກທັງສອງພ້ອມດ້ວຍທີມງານຂ່າວຕ້ອງຂໍລາໄປກ່ອນ. ສະບາຍດີ. ສະບາຍດີ.